ມາຕໍ່ກັນເລີຍ ເພາະວ່າມື້ກີ້ນີ້ໄປເຮັດວຽກມາເນາະ ແບບໃຈຊິຂາດຂະໜາດນະ ເວົ້າເລື່ອງເຕັ້ນນີ້ແບບ ໄມ່ໄຫວຈະເພລຍເດ້ ຫາກະກົດເຂົ້າມາ Connection Week ອີກແລ້ວເດ້ ເອົາ ບໍ່ຢາກບັນລະຍາຍເລີຍ ສຸມາໂທດຂ້າພະເຈົ້າໄດ້ ເພາະວ່າຕ້ອງໂທດອິນເຕີເນັດນະ. ຟ້າເອີຍ ໄດ້ໂປດສົ່ງສັນຍານມາແດ່ທອນ ອິນເຕີເນັດເອີຍ ຂໍຄວາມກະລຸນາແບບເຫັນມົກເຫັນເຈີແດ່ເນາະ ແບບສົ່ງສັນຍານອິນເຕີເນັດມາທາງແບບດົງນາໂສກແດ່ ແບບເວົ້າແທ້ໃຈຊິຂາດແລ້ວ ມາແລ້ວ ມາແລ້ວ ກະອິນເຕີເນັດ ກະບອກເລີຍວ່າອິນເຕີເນັດ ອິນເຕີເນັດເນາະ ມັນບໍ່ໄດ້ເປັນນຳຫຼານ ເປັນນຳອິນເຕີເນັດ. ສະບາຍດີເອື້ອຍຫຼ້ານ້ອຍ ສະບາຍດີຄືກັນເນາະ ຫຼ້າກຳລັງກຣີດອາຍລາຍເນີຢູ່ເນາະ ເຂົາເອີ້ນວ່າວິທີກຣີດອາຍລາຍເນີແບບນີ້ກໍຄືວ່າ ອິນລາຍເນີເນາະ ອິນລາຍເນີ ແຕ່ງໜ້າແລ້ວກ່ອນເດີ ຈັ່ງຊິມາບອກວ່າເຮົາຊິຫຼິ້ນເກມແບບໃດດີເນາະ. ເຮົາຊິມາແຈກແມວນຳໂຊກໜຶ່ງໂຕເນາະ ແຈກໃຫ້ສະເພາະຄົນທີ່ກຳລັງເບິ່ງວິດີໂອ ເບິ່ງຫຼ້າລີບວິດີໂອເທົ່ານັ້ນເນາະ ນະ ແຕ່ເຮົາຊິມາບອກກະຕິກາຕາມຫຼັງວ່າອີ່ສັງອີ່ສັງເດີ ໜ້າມົວ ໜ້າມົວບໍ່ໄດ້ເປັນນຳຫຼ້າເດີ ເປັນນຳອິນເຕີເນັດໃດ. ເປັນການຂຽນອາຍລາຍເນີທີ່ລຳບາກຂະໜາດ. ເຮົາຊິບໍ່ໄດ້ແຕ່ງໜ້າໃຫ້ມັນເປະໂອເວີແທ້ເອົາວ່າເນາະ ເພາະວ່າເຂົາເອີ້ນວ່າ make up everyday look ກໍຄືວ່າແຕ່ງໜ້າຢູ່ບ້ານອີ່ຫຍັງປະມານນັ້ນ. ຫຼັງຈາກທີ່ແຕ້ມອາຍລາຍເນີແລ້ວ ສັງເກດເບິ່ງຄວາມແຕກຕ່າງ ຂ້າງຕາຂ້າງຂວາຈະຄົມກວ່າຕາຂ້າງຊ້າຍເນາະ ແຕ່ວ່າຫຼ້າແຕ້ມແບບສະໄຕທີ່ແບບວ່າແຕ້ມທາງໃນ ແຕ້ມແຄ່ໃຫ້ມັນເປັນເສັ້ນບາງໆ ບໍ່ຈຳເປັນທີ່ຕ້ອງແຕ້ມແບບເສັ້ນແບບ ສ່ຳໂປຣຕີນ ຄືມີປີງຈັບຢູ່ຕາເຮົາເນາະ ອັນນະ ບໍ່ ບໍ່ ບໍ່. ລຳບາກກໍຢ່າຂຽນຊິເຈ ບອກແລ້ວເນາະ ລຳບາກກໍຕ້ອງຂຽນເນາະ ເພາະວ່າຄວາມງາມ ຄວາມງາມກໍຄືຄວາມອົດທົນເນາະ ຄວາມທົນຄືຄວາມສວຍ ຄວາມສວຍກໍຄືຄວາມງາມ ກໍຄືຄວາມງາມ ກໍຄືຄວາມທົນ ນັ້ນແຫຼະ ຄືອັນນັ້ນແຫຼະເນາະ ເວົ້າໄປເວົ້າມາບາງທີກູກໍສັບສົນກູເອງໄດ໋. ເກີດມາເປັນລູກຜູ້ຍິງຢ່າຢຸດສວຍເນາະ ເພາະວ່າເປັນຫຍັງ ເກີດມາເປັນແມ່ຍິງ ຢ່າເຍອະເອັດໂຕເສີຍ ກະເທີຍມັນລະງາມກວ່າ ແນວນັ້ນລະບໍ ຈັ່ງຊິຖືກເນາະ ເວົ້າຜູ້ໄທມີເກັ່ງ ແຕ່ໜ້າດ້ານເຍອະເວົ້າ ເປັນຜະເຫຼີ. ກິນເຂົ້າລະບໍ່ເອື້ອຍຫຼ້ານ້ອຍ? ກິນແລ້ວ ໝີ່ກ່ອງບັກໃຫຍ່ໝົດ ເມຍໄປຊື້ເຝີມາໃຫ້ ບໍ່ທັນໃຈ ເຈີອີຫຼ້າແກະໝີ່ຖອກນ້ຳແດກໃສ່ເນາະ ເຈັບແສບ ເຈັບກະເພາະຍາວໆເນາະ ວ່າໂຈໂຈ້ ໃຜກໍບ້າໆ ວ່າໂຈໂຈ້ ເຫັນວ່າຄອມເມັນເອື້ອຍຫຼ້າດຸຢູ່ໃດ໋ ບາດແລ້ວເອື້ອຍຫຼ້າຊິໄປແອັດເອົາດອກ ຖ້າມື້ໃດຄິດວ່າຈິງໃຈ. ບໍ່ໄດ້ຍິນເອື້ອຍຫຼ້າເວົ້າຊ້ຳ ເພາະວ່າອິນເຕີເນັດ connection weak ແບບ ບອກເລີຍວ່າເປັນການຖ່າຍທອດສົດທີ່ແບບລຳບາກລຳຍາກແສນເຂັນຂະໜາດເນາະ. ຮູ້ສຶກວ່າອິນເຕີເນັດຢູ່ບ້ານຫຼ້ານະຍັງໄວກວ່ານີ້ຊ້ຳ ບໍ່ຮູ້ມັນເປັນຫຍັງວະ. ມີຄົນມາຄອມເມັນວ່າ Nobody know what you are saying. ເປັນຫຍັງຊິບໍ່ມີຄົນຮູ້? ຄັນສົມມຸດວ່າເຂົາເຈົ້າບໍ່ເຂົ້າໃຈ ເຂົາເຈົ້າກະຊິຕອບໄດ້ຈັ່ງໃດແຫຼະເນາະ ວ່າຂ້າພະເຈົ້າເວົ້າອີ່ຫຍັງຢູ່ເນາະ. ກິນອີ່ສັງເດເອື້ອຍຫຼ້າ? ກິນໄມໂລແຊ່ແຂງເນາະ. ເຮົາຊິມາເບິ່ງນຳກັນ. ເບິ່ງທ່ານາງນອນແບບປ້າ ປ້າ ເບິ່ງຂີ້ກະເດືອນຕາຍແດດປ້າ ໜີບເຂົ້າ ເບິ່ງກົ້ນ ເບິ່ງກົ້ນ ເນາະ ບອກເລີຍອີ່ບີ ມຶງມີຄວາມສຸກກວ່າກູຫຼາຍ ນອນຕີແບບນອນງະແບບແຜ່ແບບເປັ່ງປະກາຍລັດສະໝີຂອງແກຂະໜາດເນາະ ອີບີ ສຸດຍອດ. ບີ ເບິ່ງເຈົ້າຄືແບບມີຄວາມສຸກເນາະບີ. ຕອບແບບບໍ່ຕ້ອງໃຊ້ເວລາຄິດເລີຍວ່າ ເພິ່ນວ່ານະ. ຂໍຄວາມກະລຸນານຳພໍ່ແມ່ພີ່ນ້ອງ ແລ້ວກະຂໍຄວາມຊ່ວຍເຫຼືອໃຫ້ແດ່ເນາະ ວ່າແຊຄລິບວິດີໂອນີ້ໃຫ້ແດ່ ເພາະວ່າຫຼ້າຢາກໃຫ້ພໍ່ແມ່ພີ່ນ້ອງຫຼາຍໆຄົນເຂົ້າມາຫຼິ້ນເກມນຳກັນ. ເຊິ່ງເກມເຮົາເປັນກະຕິກາແນວໃດ ດຽວຈັກໜ້ອຍຫຼ້າຊິມາບອກນຳຫຼັງ ຫຼັງຈາກທີ່ຫຼ້າລີລາແຕ່ງໜ້າແລ້ວ ແລະ ຫຼ້າຊິມາບອກເນາະ ວ່າເຮົາຊິແຈກພີເລີແດ່ເນາະ. ທີ່ບອກໄປແລ້ວວ່າແຈກວ່າອີ່ຫຍັງເກາະ ແຈກຫຍັງເກາະເຮີ້ຍ ສະບູແອລໄວພລັສເນາະ ສະບູແອລໄວພລັສໜຶ່ງກ້ອນ ເປັນມູນຄ່າ 250 ບາດ ມື້ນີ້ໜຶ່ງລາງວັນ ແລ້ວກະແມວນຳໂຊກນຳເຂົ້າຈາກປະເທດຍີ່ປຸ່ນເນາະ ແຕ່ວ່າມູນຄ່າສັນຫາບໍ່ໄດ້ ເພາະວ່າມັນບໍ່ມີຂາຍເນາະ ເປັນແມວນຳເຂົ້ານະຈ໊ະເນາະ. Can you say in English? ພາສາອັງກິດ ມັນນະ ອ່ານແລ້ວກະແບບ ນະຈ໊ະ ມີເຢີເວົ້າເລີຍ. ຊິລອງເວົ້າຜູ້ໄທເບິ່ງເດີ. ແປກເນາະ ເປັນລູກສາວຜູ້ໄທ ເປັນຫຍັງຄືເວົ້າຜູ້ໄທບໍ່ຂອດ? ຫຼືວ່າຍ້ອນບໍ່ໄດ້ຢູ່ນຳພໍ່ນຳແມ່ຕິບໍ? ໂຕນັ້ນກໍໜ້າຊິມີສ່ວນເນາະ. ຈັ່ງໃດ ຫຼືວ່າຈັ່ງໃດເນາະ? ເອື້ອຍຫຼ້າແຕ່ງງານກັບອ້າຍບີແລ້ວຫວາ? ກຳລັງຊິແຕ່ງເນາະ ແຕ່ຢ່າເວົ້າໄປໃສຈຸຈຸ ຢ່າປາກດັງວ່າເອື້ອຍຫຼ້າກຳລັງຊິແຕ່ງຈຸຈຸ ຜູ້ບ່າວນ້ອຍຊິເສຍໃຈ. ຢ່າປາກ ຢ່າປາກ ເຂົາຊິຮູ້ເບິດວ່າເອື້ອຍຫຼ້າກຳລັງຊິແຕ່ງງານ ວ້າ ເຂົາຊິເສຍໃຈ. ທີ່ຈິງບໍ່ມີຜູ້ໃດເສຍໃຈນຳກູດອກ ກູມະໂນເອງກູເນາະ ກູເວົ້າໄປເອງ ອອກມາແລ້ວກໍຢາກຫົວນະ. Very nice you make up ຂອບໃຈ. ສາວຜູ້ໄທເຈົ້າຄືງາມແທ້ເວີ. ງາມຍ້ອນວ່າຜ່ານມາຫຼາຍເນາະ ເສຍເງິນຫຼາຍເນາະ ນຳໃບໜ້າເນາະ. ຖ້າບໍ່ເສຍເງິນກໍຄືຊິບໍ່ໄດ້ຂະໜາດນີ້ເນາະ ເພາະວ່າຕອນທີ່ອີ່ພໍ່ອີ່ແມ່ປັ້ນອອກມາ ໜ້າອີ່ຫຼ້າບໍ່ໄດ້ເປັນແບບນີ້. ວ່າຊິໄປຫາຮູບເກົ່າມາໃຫ້ເບິ່ງ ລືມຊ້ຳ ໂອ້ຍເນາະ. ເຫັນຮູບເກົ່າແລ້ວບອກເລີຍ ຕົກໃຈ ຂະໜາດອີ່ຫຼ້າກໍຍັງຕົກໃຈໂຕເອງ. ຮະ ເຮົາມາຮອດຈຸດນີ້ໄດ້ຈັ່ງໃດເນາະ? ຈຸດທີ່ສັງຄົມເກາະຕິດສະຖານະການຊີວິດອີ່ຫຼ້າຂະໜາດນີ້ ບໍ່ໄດ້ເກາະຕິດສະຖານະການແຕ່ຕອນທີ່ຜູ້ຂ້າເຂົ້າຫ້ອງນ້ຳໄປເບັ່ງ ໃຊ້ແບບວ່າ ນັ່ງສະມາທິແບບວ່າໃຊ້ລົມປານແບບ ກັບຕອນທີ່ອີ່ຫຼ້າຕຳກັນເທົ່ານັ້ນແຫຼະເນາະ ນະ. ເອົາແທ້ເດ້ເນາະ ຊີວິດອີ່ຫຼ້າບໍ່ຄິດວ່າຊິມີຄົນຢາກຮູ້ຫຼາຍຂະໜາດນີ້ຫັ້ນນະ. ບໍ່ໄດ້ເວົ້າໃສ່ໃຜໃດ ບໍ່ໄດ້ສວບໃດເນາະ ຢ່າສູ່ຄິດແບບນັ້ນນະຈ໊ະ ບໍ່ໄດ້ສວບໃດ. You can speak English? ປ້າ ພາສາອັງກິດ ແມ່ນຜູ້ໃດສອນມຶງຫວາ? ຢ່າໂຫເດ້ເນາະ. ເບິ່ງທ່ານາງນອນນາງ ປ້າ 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 ແບບມີຄວາມສຸກນະ. ເອົາຂາໜຶ່ງກ່າຍຂຶ້ນມາແບບ ໂອ້ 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 ຕົກໃຈ ຕົກໃຈ ທຳທ່າຕົກໃຈ ຕໍແຫຼ ຈົກຕາ ອີບີ ກະຫຼີ່ ບໍ່ແມ່ນ ລີມິງບໍ່ແມ່ນກະຫຼີ່ເນາະ ເພາະວ່ານາງບໍ່ໄດ້ເງິນ. ປົກກະຕິຄັນແມ່ນແລ້ວຕ້ອງເອົາເງິນ ອັນນີ້ນາງບໍ່ໄດ້ເງິນ ສະແດງວ່ານາງບໍ່ແມ່ນ. ເຈົ້າແມ່ນຫຼືບໍ່ແມ່ນ ມິງ? ຮະ? ແມ່ນຫຼືບໍ່ແມ່ນ? ໃຫ້ຟຣີແມ່ນບໍ່? ມັນໜາເນາະ. ເຈົ້າບໍ່ໄດ້ແມ່ນກະຫຼີ່ເດ້ແມ່ນບໍ່? ເວົ້າແບບຫວຽດດູ. ຫວຽດ. ບໍ່ແມ່ນ ເວົ້າແບບສະໄຕຫວຽດຫັ້ນນະ. ດີມິງບອກວ່າ ດີມິງຫັ້ນບໍ່ແມ່ນກະດີເນາະ ດີມິງບອກວ່າ ດີມິງຫັ້ນໃຫ້ຟຣີເດ້. ອີບີນີ້ບໍ່ແມ່ນກະດີເລີຍ ອີມິງນີ້ໃຫ້ຟຣີໂດຍເນາະ. ໂພສທ່າ ໂອ້ ທ່ານາງບໍ່ໄປເປະເດີ ມິນເອີຍ. ທ່ານາງນອນແບບວ່າ ນາງສະບາຍອຸລາກັບຊີວິດນາງ ນາງບໍ່ໄດ້ແຄໂລກ ບໍ່ໄດ້ແຄສື່ ແບບນາງແບບໃດ ເຮົາຢູ່ນຳກັນເນາະ ແຕ່ວ່າເຮົາຕ້ອງ ເຂົາເອີ້ນຫຍັງວະ ເບິ່ງຄວາມຮັກ ຄວາມແພງ ຄວາມເອົາໃຈໃສ່ເນາະ ເພາະວ່າຄວາມຮັກກໍຄືທີ່ຮູ້ກັນ ມັນບໍ່ແມ່ນແຄ່ຄວາມຮັກ ມັນຄືຄວາມເຂົ້າໃຈ ຄວາມເຂົ້າໃຈຫຼາຍກວ່າຄວາມຮັກເນາະ. ແລະຖ້າເວົ້າເລື່ອງຜູ້ຍິງ ຜູ້ຍິງມັນກໍຕ້ອງຢາກໄດ້ຜູ້ຊາຍມາເປັນທີ່ເພິ່ງທາງໃຈຢູ່ແລ້ວ ທາງໃຈແລະກໍທາງກາຍ. ເພາະວ່າຜູ້ຊາຍເປັນເພດຜູ້ເນາະ ມຶງກໍຕ້ອງດູແລເບິ່ງແຍງລ້ຽງເພດແມ່. ຖ້າມຶງບໍ່ມີປັນຍາລ້ຽງເພດແມ່ ມຶງຢ່າສູ່ໄດ້ຄິດຊິມີແຟນ ຫຼືວ່າສູ່ໄດ້ຄິດຊິເອົາເມຍ. ມຶງຕ້ອງລ້ຽງພໍ່ລ້ຽງແມ່ ລ້ຽງຕົວເອງໃຫ້ລອດກ່ອນ ແລ້ວຈັ່ງຊິຄິດວ່າ ຊິມາເອົາເມຍ ຫຼືມີແຟນເນາະ. ເພາະວ່າການທີ່ມີແຟນບໍ່ແມ່ນມຶງຊິໄປເກາະເຂົາກິນ ຄືມຶງຕ້ອງລ້ຽງເຂົາ ມຶງຕ້ອງທຳໃຈ ເພາະວ່າມຶງເກີດມາເປັນລູກຜູ້ຊາຍເນາະ ນະຈະ. ມຶງມີໂຈຍ ມຶງຕ້ອງຮັບຜິດຊອບ. ໄອ້ທີ່ເວົ້ານີ້ບໍ່ແມ່ນເວົ້າໃສ່ເມຍໃດ ກໍແຄ່ວ່າອະທິບາຍໃຫ້ຟັງຫັ້ນນະ. ຄືລີມິງເນາະ ລີມິງກໍຄືຊິລ້ຽງຕົວເອງໄດ້ແຫຼະຕິ ນາງຈັ່ງຄິດຊິຢາກເອົາເມຍເນາະ. ຄັນຊັ້ນນາງກໍຄືຊິແບບບໍ່ຄິດຕິເບາະເນາະ. ກໍບໍ່ຮູ້ນຳນາງດອກ ຄວາມຄິດຂອງນາງ ອີ່ຫຼ້າກໍບໍ່ເຂົ້າໃຈເນາະ. ມີຄົນຖາມ ນາງແກ້ວຜາສຸກຖາມວ່າ ແຟນເຈົ້າໄປໃສ? ເດ້ ນອນໂຄໂລຢູ່ນີ້ເດ້ ບໍ່ແມ່ນແຟນ ຍັງວ່າເມຍເນາະ. ເຮົາກະເສຍເວລາອັນມາກຫຍັງຫຼາຍຄວາມມາຫຼາຍພໍສົມຄວນແລ້ວເນາະ ແລະເຮົາກໍພໍແລ້ວ ເຮົາຊິບໍ່ແຕ່ງຫຼາຍ ເພາະວ່າການທີ່ເຮົາແຕ່ງໜ້າຫຼາຍ ມັນຊິເຮັດໃຫ້ໜ້າເຮົານີ້ເຖົ້າໄວໃນອີກແບບໜຶ່ງເນາະ. ຄວາມເຂົ້າໃຈສ່ວນໂຕເດີ ແຄ່ຄວາມເຂົ້າໃຈສ່ວນໂຕ ຂໍຄວາມກະລຸນາໃຫ້ເຂົ້າໃຈນຳກັນນະວ່າ ຄວາມເຂົ້າໃຈສ່ວນໂຕເນາະ ໜ້ອຍໜຶ່ງເນາະ ແຕ່ຕາເນາະ ແບບວ່າ ນະ ເດ້ ລຽບຮ້ອຍ ໃຕ້ຕາເທົ່ານີ້ແຫຼະ. ໃຕ້ຕາ ເບິ່ງໜັງໜ້າອັນໃກ້ໆ ເບົາໜ້າອີ່ຫຼ້າ ບໍ່ຕ້ອງຕົກໃຈຫຼາຍເດີ ອັນນີ້ຄືເງົາໜ້າຮາກຖານແທ້ຈິງເນາະ. ສີສົບ ສີສົບບໍ່ມີ ໂອ້ຍ ສີສົບບໍ່ມີ ເຮັດຈັ່ງໃດເນາະ ຊິຂໍລີມິງກໍຄືວ່າແຫຼະ. ສີສົບຂອງຫຍັງ 3CE ເນາະ ພາສາອັງກິດແປວ່າ 3CE ເນາະ. ສະບາຍດີ ຕາຊື່ໆ ບອກວ່າສະບາຍດີ ສະບາຍດີຫຍັງຕາ ຮະ ສະບາຍດີແຕ່ເບິດມື້ເບິດເວັນ ແນວໃດເນາະ. ບາງຄົນບອກວ່າກະຊອກຊ່ອຍກັນ ແມ່ນ ກະຊອກຊ່ອຍກັນ ກະຊອກຊ່ອຍກັນນີ້ກະຄືມັນເປັນ ເຂົາເອີ້ນຫຍັງວະ ພື້ນຖານຊີວິດແບບໃໝ່ນະ ກໍຄືຊອກຊ່ອຍກັນ. ແຕ່ວ່າຜູ້ຍິງທຸກຄົນສ່ວນຫຼາຍເຂົາເຈົ້າກໍຕ້ອງຫວັງເພິ່ງຜູ້ຊາຍ. ຄືຫຼ້າ ຖາມວ່າຊອກຊ່ອຍກັນບໍ່? ທຸກມື້ນີ້ກໍຊອກຊ່ອຍກັນ ແຕ່ວ່າໃນຄວາມເປັນຈິງແລ້ວ ຜູ້ຊາຍກໍຕ້ອງຮັບຜິດຊອບໜ້າທີ່ຫຼາຍກວ່າຜູ້ຍິງ ເພາະວ່າເຈົ້າເກີດມາເຈົ້າມີໂຈຍ ເຂົ້າໃຈບໍ່? ເຈົ້າມີໂຈຍເນາະ ເຈົ້າຕ້ອງຮູ້ວ່າເຈົ້າເປັນຫົວໜ້າຄອບຄົວ. ຄຳວ່າຫົວໜ້າ ເຈົ້າຕ້ອງເບິ່ງແຍງດູແລທຸກສິ່ງທຸກຢ່າງ ສາລະພັດສາລະເພຢູ່ໃນຄອບຄົວເນາະ. ເຖິງວ່າຜູ້ຍິງຊິມີສ່ວນຮ່ວມໃນຄວາມຮັບຜິດຊອບຕົວນັ້ນກໍຢ່າ ແຕ່ເຈົ້າກໍຕ້ອງຮູ້ວ່າພາລະໜ້າທີ່ຂອງເຈົ້າມັນໜັກ ເພາະວ່າເຈົ້າຄືຫົວໜ້າຄອບຄົວ. ຄັນຊັ້ນແລ້ວ ເຈົ້າກໍຕ້ອງໃຫ້ຜູ້ຍິງເປັນຫົວໜ້າຄອບຄົວ ຖ້າຢາກໃຫ້ຜູ້ຍິງຮັບຜິດຊອບຫຼາຍກວ່າເຈົ້າເນາະ. ແບບນັ້ນແຫຼະທີ່ຢາກເວົ້າເນາະ. ວ່າຊັ້ນຊະ. ຊິໄປໃສນະເອື້ອຍ? ບໍ່ໄດ້ໄປໃສ. ຕາບອກວ່າພັກຟຣີເດີ. ພັກຫຍັງຕາ? ຊິໄປນອນບ້ານພັກອີ່ແມ່ບໍ? ໄປໂລດ. ຄິ້ວເອື້ອຍຫຼ້ານ້ອຍງາມ ຢາກໄດ້. ເອື້ອຍຫຼ້າກໍສັກຄິ້ວໃດ໋ ເອື້ອຍຫຼ້າສັກຄິ້ວຫົກມິຕິເນາະ. ແຕ່ງໜ້າແລ້ວໆ ແຕ່ວ່າຂໍໃຊ້ລິບ 3CE ທາງໃນເນາະ ເພາະວ່າລິບຕົວນີ້ຮູ້ສຶກວ່າເວລາໃຊ້ແລ້ວມັນຕິດທົນ. ເອື້ອຍຫຼ້າຊື້ສີສົບເທົ່າໃດ? ໄປໃສບີ? ບີເອີຍ ສີສົບຫຼ້າບໍ່ຈື່ລາຄາເວີຍ ຄືວ່າບໍ່ເກີນ 750 ນີ້ແຫຼະ. ບີຊິໄປໃສ? ອ້າວ ຄືເອີ້ນດາວຊະ. ອ້າຍມິງຊິໄປເບິ່ງເຄເບິ້ນໃຫ້ຫຼານ ເພາະວ່າຫຼານຢູ່ນອກບໍ່ມີເຄເບິ້ນເບິ່ງເນາະ ເພາະວ່າມີເຄເບິ້ນແຕ່ໃນຫ້ອງຫຼ້າ. ຫຼ້າບໍ່ຍອມຊື້ເຄເບິ້ນມາໃສ່ໂທລະທັດ ຍ້ອນຫຍັງ? ບໍ່ໃຫ້ຫຼານສາວມັນເບິ່ງໂທລະທັດຫຼາຍ ຢ້ານມັນຕິດ ມັນຊິເສຍນິໄສເນາະ. ເຮົາຕ້ອງສອນຫຼານໄປໃນໂຕເນາະ. ຜົວຕ້ອງຫາລ້ຽງເມຍ ຖືກຕ້ອງ. ຄັນສົມມຸດຜົວບໍ່ຫາລ້ຽງເມຍກະບໍ່ຕ້ອງເອົາເມຍ. ມິງບອກວ່າໃຫ້ເມຍຫາລ້ຽງຜົວວ່າ. ແມ່ນແຫຼະບີ ມຶງເປັນເມຍກູ ມຶງຕ້ອງລ້ຽງໄດ໋ ລ້ຽງເມຍໄດ໋ເນາະ. ເຮັດປາກເຊັກຊີ ອາຕາ ໂອ້ຍ ຢາກຫົວເດເນາະ. ກາບນຳພໍ່ແມ່ພີ່ນ້ອງເນາະ ລົບກວນພໍ່ແມ່ພີ່ນ້ອງຊ່ອຍແຊຄລິບນີ້ໃຫ້ແດ່ເນາະ. ລາງວັນແລກ ຫຼ້າຊິແຈກ ໃສ່ແຫຼະເນາະ. ແມວນຳໂຊກໜຶ່ງໂຕ ນຳເຂົ້າຈາກຍີ່ປຸ່ນເນາະ. ຫຼ້າຊິແຈກລູກ ຮອດ 1000 ວິວເວີຕອນໃດ ແລະຫຼ້າຈັ່ງຊິແຈກແມວນຳໂຊກເນາະ. ລົບກວນພໍ່ແມ່ພີ່ນ້ອງແຊຄລິບນີ້ໃຫ້ຫຼ້າແດ່ເດີ ໃຫ້ພໍ່ແມ່ພີ່ນ້ອງເຂົ້າມາຫຼິ້ນເກມນຳກັນຫຼາຍໆຄົນເນາະ. ຖ້າຮອດ 1000 ວິວເວີປຶບ ຫຼ້າຊິແຈກແມວນຳໂຊກທັນທີໜຶ່ງໂຕນະຈ໊ະ. ກວັກເຂົ້າມາ ເຂົ້າມາ. ແມວນຳໂຊກນີ້ກໍຄືຈັ່ງໃດ? ນຳໂຊກກໍຄືເຮັງໆ ໝານໆ ໂຊກໝານລ່ຳລວຍ ປະມານນັ້ນແຫຼະເນາະ. ເນາະ ນັ້ນແຫຼະ. ເມຍຫຼ້າມານອນອີກແລ້ວ. ເອົາ ເມື່ອກີ້ນີ້ຈະໄປໃສມາເຮີ້ຍ? ອອກໄປນອກນະ. ລົບກວນພໍ່ແມ່ພີ່ນ້ອງເດີ ແຊຄລິບນີ້ໃຫ້ແດ່ເນາະ ຊິໃຫ້ພໍ່ແມ່ພີ່ນ້ອງເຂົ້າມາຫຼິ້ນເກມນຳກັນຫຼາຍໆຄົນເນາະ. ຂອບໃຈເດີໂຈໂຈ້ ໃຜກໍວ່າບ້າເນາະ. ໂຈໂຈ້ເຫັນມາຄອມເມັນອີ່ຫຍັງຕະຫຼອດຢູ່ ບາດແລ້ວເອື້ອຍຫຼ້າຊິໄປແອດເອົາເດີ. ຖ້າເອື້ອຍຫຼ້າຄິດວ່າໂຕຈິງໃຈມື້ໃດ ເອື້ອຍຫຼ້າຊິໄປແອດເອົາເນາະ. ນາງປານິນບອກວ່າຮັກເອື້ອຍຫຼ້າ ຮັກເທີເນາະ. ພາສາລາວແປວ່າຮັກເດີ ຮັກເຈົ້າເດີ ປະມານນັ້ນແຫຼະ. ແຈກຫຍັງແດ່ມື້ນີ້? ຍັງເຫຼືອ ມື້ຄືນນີ້ແຈກໄປແລ້ວໜຶ່ງລາງວັນເນາະ ສະບູ ຖືວ່າຍັງສະບູສີ່ລາງວັນ ແລ້ວກະຍັງແມວສອງລາງວັນເນາະ. ຖືວ່າຍັງເຫຼືອເທົ່າໃດບີ? ທັງເບິດເຈັດລາງວັນ ແຈກໄປລາງວັນໜຶ່ງ ຍັງເຫຼືອຫົກລາງວັນເນາະ ເຫຼືອຫົກລາງວັນເດີ. ເຮັດວຽກກ່ອນ ໄປແລ້ວຈະມາໃໝ່ ບາຍບາຍເນາະ. ເວລາຄືຂາວແທ້ ຫຼ້າດຳລົງແລ້ວ. ຫຼັງວິດປີໃໝ່ມານະ ຫຼິ້ນແບບຈົນດຳຈົນຂຽວ. ມີເນັດວາຍຟາຍຂ້ອຍບໍ່? ເນັດຂ້ອຍມັນບໍ່ໄດ້ເດ້ນີ້. ຂ້ອຍບອກຫຼາຍເທື່ອແລ້ວເດ້. ຍັງບໍ່ຮອດ 1000 ວິວເວີເນາະ. ຫຼັງຈາກທີ່ເຮົາຮອດ 1000 ວິວເວີແລ້ວ ເຮົາຈັ່ງຊິມາແຈກຕຸກກະຕາແມວນຳໂຊກ ຕາມແບບຂຶ້ນໃນຮູບນີ້ເລີຍເນາະ. ແບບວ່າແຈກແມວນຳໂຊກ ງ່າຍໆເນາະ ແຈກແມວນຳໂຊກ ວ່າຊັ້ນຊະ. ຂອບໃຈເດີ ຜູ້ໃດທີ່ແຊໃຫ້ກໍຂອບໃຈເດີເນາະ. ຮອດ 1000 ວິວເວີປຶບ ຫຼ້າຊິແຈກແມວນຳໂຊກໜຶ່ງລາງວັນກ່ອນໝູ່ເລີຍ. ເປັນການຕອບຄຳຖາມ ຜູ້ໃດຕອບໄດ້ກະເອົາໄປເລີຍແມວ. ຖ້າຜູ້ໃດຢູ່ຕ່າງແຂວງ ຫຼ້າກະຊິຝາກໄປສະນີໃຫ້ ບໍ່ວ່າລົດເມ ຫຼືວ່າເງິນເນາະ. ຖ້າຜູ້ໃດຢູ່ນະຄອນຫຼວງກະສາມາດມາເອົາໄດ້ຢູ່ເຮືອນຫຼ້າ ຫຼືວ່າຢູ່ຮ້ານນ້ອງຊາຍເນາະ ຮ້ານອາຊິບາ. ຢາກໄດ້ສະບູເຈ້ ຕຸກຕາ ຕຸກຕາດຳບອກວ່າຢາກໄດ້ສະບູ. ຢາກໄດ້ກະຫຼິ້ນເກມ ຖ້າຢາກໄດ້ຂອງຟຣີ ແຕ່ຖ້າຢາກຊື້ເອົາກະ 250 ບາດຕໍ່ກ້ອນເນາະ. ງ່າຍໆ ວ່າຊັ້ນຊະ. ຮູ້ສຶກວ່າມັນບໍ່ຮອດ 1000 ວິວເວີຈັກເທື່ອ ໃຈຮ້ອນເດ້ນີ້ ເຮັດຈັ່ງໃດວະເນາະ. ບໍ່ຮອດຈັກເທື່ອ ແລ້ວເຮົາຊິແຈກໄດ້ຈັ່ງໃດ? ເພາະວ່າເຮົາມີກະຕິກາໄວ້ວ່າ ຖ້າເຮົາຮອດ 1000 ວິວເວີປຸບ ເຮົາຊິແຈກທັນທີເນາະ. ມັນຍັງບໍ່ຮອດ ເຮັດຈັ່ງໃດວະ? ໃຈເຢັນໆເນາະ ຖ້າ ຢູ່ໄທລະຄະ? ຢູ່ໄທຫຼ້າຝາກໄປສະນີໃຫ້ເນາະ. ຢູ່ໄທຫຼ້າຝາກໄປສະນີໃຫ້ ຢູ່ໄທກໍໄດ້ເນາະ ຢູ່ໃສກໍໄດ້ທົ່ວໂລກ. ທົ່ວໂລກກໍບໍ່ຍາກເນາະ ຝາກ EMS ໄປເລີຍເນາະ. ໃຫ້ເຮົາຊະເດີ. ຕ້ອງຫຼິ້ນເກມເນາະ ຕາມກະຕິກາ. ເປັນຕາແຊບເນາະເອື້ອຍຫຼ້າ ແຊບໃດເນາະ ນົມແຊ່ແຂງ. ແກ້ມສອງຂ້າງມັນຄືບໍ່ທໍ່ກັນລະ? ແຮງຈູງໃຈໃນການແຕ່ງໜ້າມື້ນີ້ເນາະ ເຂົາເອີ້ນຫຍັງວະ? ບີ ແຮງຈູງໃຈນະ ເຂົາເຈົ້າເອີ້ນຫຍັງອີກແບບໜຶ່ງນະບີ ເຂົາເອີ້ນຫຍັງເກາະ? ບໍ່ຟ້າວຫຼິ້ນບໍ່ໄດ້ບໍ່ເຮີ້ຍ? ເຮີ້ຍ ແຮງຈູງໃຈອີກອັນໜຶ່ງນະ ເຂົາເຈົ້າເອີ້ນຫຍັງເກາະ? ແບບ ແບບວ່າ ເຂົາເອີ້ນຫຍັງວະ? ຈັກແມ່ນຊິເວົ້າເນາະ. ຄິ້ວນີ້ແມ່ນໄດ້ມາຈາກຂົວມິດຕະພາບເນາະ ແລ້ວກະຕາເນາະ ໄດ້ມາຈາກ ເຂົາເອີ້ນຫຍັງວະ? ໝີແພນດ້າເນາະ ແລ້ວກະແກ້ມມັນໄດ້ຈາກດາກກະດິງ. ໂອ້ ມີຄົນບອກວ່າ ຄຣີມເອື້ອຍຫຼ້າໃຊ້ດີໆ ຕອນນັ້ນເອື້ອຍຫຼ້າແຈກໃຫ້ເຮົາໄດ້ ເອື້ອຍເອົາມາໃຊ້ເອງ ໂຕແທ້ໂຄດໜ້າຮັກໃຈດີ. ຂອບມົກຂອບໃຈຫຼາຍເດີອີ່ຫຼ້າເດີ. ຕອນນີ້ມີຄົນໂທມາເນາະ ເຮົາກະບໍ່ຟ້າວຮັບ ເພາະວ່າເຮົາຄາໄລຟ໌ວິດີໂອເນາະ ເຮົາຮັບໂທລະສັບບໍ່ໄດ້ ແຕ່ວ່າດຽວເຮົາຊິມາຮັບ ຫຼືວ່າຕິດຕໍ່ກັບຕາມຫຼັງເນາະ ຢ່າຟ້າວເນາະ. ຜູ້ໃດອີກເດ້ເນາະ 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 ເນາະ ແຮງບັນດານໃຈ ຂອບໃຈຫຼາຍໆເດີ ແຮັບປີ້ SBL ເນາະ ແຮງບັນດານໃຈຈາກຄິ້ວ ຈາກການເຟັມຄິວຂອງຫຼ້າໄດ້ມາຈາກຂົວມິດຕະພາບເນາະ ແລ້ວກະແຮງບັນດານໃຈຈາກເບົ້າຕາແມ່ນໄດ້ມາຈາກວີແພນດ້າ ແລ້ວກະແຮງບັນດານໃຈໃນການປັດແກ້ມເນາະ ແມ່ນໄດ້ມາຈາກດາກລີງເນາະ ແບບດາກລີງທີ່ມັນແດງໆ ແຕ່ບໍ່ຮູ້ວ່າມັນດາກລີງຫຍັງເນາະ. ວ່າຫຼ້າສູງເທົ່າໃດ? ບີ ຂ້ອຍສູງເທົ່າໃດ? ຂ້ອຍກັບເຈົ້າໃຜສູງກວ່າກັນບີ? ແມັດ 64 ເນາະ ລີມິງຕັດອອກໄປ 3 ເຊັນ. ເອື້ອຍຫຼ້າໃຊ້ຄຣີມຫຍັງ? ເອື້ອຍຫຼ້າທາຄຣີມພໍໃຈກ່ອນນອນທຸກຄືນ. ຂໍອະນຸຍາດຮັບໂທລະສັບແປັບໜຶ່ງ. ຮັລໂຫຼ ສະບາຍດີເຈົ້າ. ໂດຍ ຮູ້ຈັກຫ້ອງເສດຖີບໍ່? ແມ່ນແລ້ວ ຫ້ອງເດີນເຈປານທີ່ເຂົ້າມາຕະຫຼອດ ຊິມີອັນເຮືອນຫຼັງໃຫຍ່ໆ ສາມຫຼັງສີຂາວດອກແຫຼະ. ເຂົ້າມາຮອດຫັ້ນແລ້ວຈັ່ງໂທຫາອີກຕື່ມວັນໜຶ່ງກໍໄດ້. ໂດຍ ປະມານຈັກນາທີຊິມາຮອດ? ໂດຍ ເພາະວ່າອັນຈັກໜ້ອຍຊິອອກໄປນອກແລ້ວຊິບໍ່ມີໃຜຢູ່ບ້ານຫັ້ນນະ. ໂດຍ ຄ່ຳພຸ້ນແຫຼະຈັ່ງຊິເຂົ້າມາ. ຕອນນີ້ຍັງບໍ່ແນ່ໃຈນຳວຽກ ເພາະວ່າຫຼ້າຍັງບໍ່ຮູ້ວ່າຊິອອກໄປປະມານຈັກໂມງ ແຕ່ວ່າຢາກຮູ້ວ່າໂມງເຂົ້າມາ ຖ້າບໍ່ເກີນ 3 ໂມງນະ ກໍຄືຊິທັນຢູ່. ໂດຍ ໂອເຄ ໂດຍ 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 ໂດຍ. ແມ່ນຫຍັງນ້ອຍ ພີເຄບອກວ່າຫ້ອມເສດຖີແລ້ວຕົກໃຈ. ເຮືອນເອື້ອຍຫຼ້າຢູ່ຫ້ອມເສດຖີຊື່ໆ ບໍ່ໄດ້ໝາຍຄວາມວ່າເປັນເສດຖີ ແຄ່ຕັ້ງຢູ່ຫ້ອມເສດຖີ. ໂທລະສັບທີ່ຫຼ້າແຈກເດ້ ໂທລະສັບໄອມິເດ້ ຫຼ້າກໍໃຊ້ໄດ້ ຟຸ້ງຟິ້ງໂລດແຫຼະ. ເນັດມັນຊ້ານະ ແມ່ນ ເນັດເອື້ອຍຫຼ້າກໍຊ້າ ຫາກໍໄດ້ແຕ່ 700 ປາຍວິວເວີ ຍັງບໍ່ຮອດພັນ. ຖ້າຮອດພັນປຸບ ຈັ່ງຊິແຈກຕຸກກະຕາແມວນຳໂຊກເນາະ. ເມຍຫຼ້ານອນຄືຄົນຕາຍແລ້ວ ເອົາໜ້າໝູບລົງ ແລ້ວກໍເອົາແຂນໄຂວ້ທາງຫຼັງແບບນີ້. ຢາກໄດ້ຄຣີມເອື້ອຍຫຼ້າ ຢາກໄດ້ຄຣີມກໍຊື້ເນາະ ນະຈ໊ະ. ຍັງບໍ່ຮອດຈັກເທື່ອ ຢາກແຈກເດ້ ຢາກແຈກເດ້ ມັນຍັງບໍ່ຮອດ. ແມວຢືນຫຼາຍບໍ່ເມື່ອຍຫວາ? ເມື່ອຍບໍ່? ຮະ? ລາວບໍ່ຕອບ. ເມື່ອຍບໍ່ແມວ? ແມວ ແມວ ລາວບໍ່ຕອບ. ຕາຍ ຕົດໃສ່ອີກແລ້ວ ລີມິງເຮັດແລ້ວ. ປ້າ ລີມິງຕົດອີກແລ້ວເນາະ. ເສດຖີ ຢູ່ຫ້ອມເສດຖີ ຢູ່ຫ້ອມເສດຖີບໍ່ໄດ້ໝາຍຄວາມວ່າຊິເປັນເສດຖີເດີ. ຢາກເຫັນເມຍເອື້ອຍຫຼ້າ ຢາກເຫັນກະແຊັດຫາລາວທາງເຟສບຸກເນາະ ເພາະວ່າຫຼ້າລີບວິດີໂອໃນເຟສບຸກຫຼ້າເນາະ ຈະບໍ່ມີການເອົາເມຍຂຶ້ນມາແຕ່ຢ່າງໃດເນາະ ເພາະວ່າເຮົາບໍ່ໄດ້ຂາຍເມຍໄດ໋. ເນາະ ຂໍເບິ່ງເມຍເອື້ອຍຫຼ້ານອນແດ່ ບໍ່ ແຊັດໄປຫາລາວເອງເນາະ ຊິບໍ່ມີການຂໍເບິ່ງເມຍ. ມື້ນີ້ຍັງວ່າຂໍເບິ່ງເມຍ ມື້ໜ້າຊິແບບ ເອື້ອຍຫຼ້າ ເຮົາຂໍກອດເມຍເຈົ້າໄດ້ບໍ່? ເອື້ອຍຫຼ້າ ເຮົາຂໍຫອມເມຍເຈົ້າໄດ້ບໍ່? ເອື້ອຍຫຼ້າ ເຮົາຂໍຕຳເມຍເຈົ້າໄດ້ບໍ່? ໄມ່ນະ ໄມ່ນະ ເນາະ ເພາະວ່າຂໍຫຼາຍເກີນໄປກະບໍ່ໄດ້ເນາະ. ພໍແລ້ວ ບໍ່ຕ້ອງຂໍຫຼາຍ ຢ່າສູ່ໄປຫຍຸ້ງວຸ່ນວາຍກັບນາງ ໃຫ້ນາງນອນຢູ່ຫັ້ນແຫຼະ ຢ່າວຸ່ນວາຍກັບນາງເນາະ. ຄັນຢາກເຫັນນາງອະ ແຊັດໄປຫານາງເອງ ຫຼືວ່າໂທໄປຫານາງເອງເນາະ ພໍ. ຢ່າສູ່ມາຂໍຈັ່ງຊັ້ນຈັ່ງຊີ້ຫຼາຍນຳ. ບໍ່. ຖ້າແມວຕອບຈິງໆ ຢ່າວິ່ງໜີນະຄະ ເນາະ. ແມ່ນແລ້ວ. ໂອ້ ຖ້າແມວຕອບຈິງໆນີ້ແບບ ຄືຊິແບບ ມັນເປັນແບບວ່າ ອີ່ຫຍັງ ເຂົາເອີ້ນຫຍັງວ່າ ສັກສິດສຸດໆ ວ່າຊັ້ນຊະ. ເອົາມາ ໂອ້ ດຶງຜ້າຫົ່ມກໍບໍ່ຫາຍເນາະ. ຫອມບໍ່ກິ່ນຕົດ. ໄອ້ເທີຢູນາບອກວ່າ ການທີ່ເຮົາດົມຕົດມື້ໜຶ່ງນີ້ ແບບວ່າມັນຊິຄາຍຄຽດ ແລ້ວກໍແບບດີ ແບບວ່າ ສະປະປິ ຮູຜຶກ ສາລະພັດໂລກ. ໂອ້ ກູຮູ້ສຶກວ່າກູດົມເຂົ້າໄປແລ້ວ ກູຊິເປັນໂລກຫຼາຍກ່ອນທີ່ບອກ ປອດກູຊິແບບເນົ່າຂະໜາດແບບ ນອນໝູບໜ້າລົງເນາະ. ລີມິງໃກ້ແລ້ວເນາະ. ເອື້ອຍຫຼ້າຢູ່ວຽງບໍ? ແມ່ນແລ້ວ ເອື້ອຍຫຼ້າຢູ່ວຽງເຈົ້າເນາະ. ໃກ້ແລ້ວ ໂຈໂຈ້ບອກວ່າໃກ້ແລ້ວ. ໃກ້ອີ່ຫຍັງໂຈໂຈ້? ງົງ ແປັບໜຶ່ງເນາະ. ງົງ ງົງ. ຂໍເງິນແດ່ເຈ້. ໂອ້ ຄືຄົນຂໍງ່າຍຂໍດາຍ ປານນີ້ເຂົາເຈົ້າກໍລວຍເບິດບ້ານເບິດເມືອງແຫຼະ ຫຼ້າເອີຍ ຊິມາຂໍງ່າຍຂໍດາຍເນາະ. ຄິດວ່າດົມແລ້ວແຮ່ງຄຽດກວ່າເກົ່າ. ດົມແລ້ວແຫຼະຮູ້ສຶກຄື ເວົ້າຕາມຕົງເດີ ຄືປອດເນົ່າເລີຍ. ຮອດ 1000 ຄົນລະຊິແຈກວ່າເອີຫຼ້າ. ແມ່ນແລ້ວ 1000 ຄົນແຈກຕຸກກະຕາແມວນຳໂຊກທາງໜ້ານີ້ເລີຍ ໜຶ່ງໂຕເນາະ. ກະຕິກາກໍຫຼັງຈາກທີ່ຮອດ 1000 ຄົນແລ້ວ ລາວຈັ່ງຊິມາເວົ້າວ່າເຮົາຊິເຮັດຈັ່ງໃດເນາະ. ເຮົາຊິເປັນການຕອບຄຳຖາມ ເອົາງ່າຍໆວ່າເປັນການຕອບຄຳຖາມເນາະ. ຕ້ອງຕອບເທື່ອລະຄົນ ຕອບແບບໃດນັ້ນ ດຽວຈັກໜ້ອຍຊິບອກ ຄຳຖາມນັ້ນແມ່ນຫຍັງເນາະ. ແຕ່ວ່າງ່າຍໆເນາະ ກໍຄືວ່າ ມື້ນີ້ແຈກຕຸກກະຕາແມວນຳໂຊກກ່ອນລາງວັນທີໜຶ່ງ ແລະ ລາງວັນທີສອງກະແຈກສະບູ LY Plus ເນາະ ສະບູ LY Plus ເນາະ ໜຶ່ງລາງວັນ ແລະ ທີ່ເຫຼືອກະຊິແຈກມື້ແລງ. ຮອດແລ້ວບໍ່ 1000 ວິວເວີນີ້ ຍັງບໍ່ຮອດຈັກເທື່ອ ຮອດແຕ່ 820 ເຮັດຈັ່ງໃດວະ? ໂຕຂາວໆ ແມວຫວາເອີຍຫຼ້າ. ແມ່ນແລ້ວ ອັນນີ້ຄືແມວນຳໂຊກເນາະ ແມວນຳໂຊກທີ່ຜ່ານການ ເຂົາເອີ້ນຫຍັງ ສູດ ເອົາມາແຕ່ຍີ່ປຸ່ນເນາະ ນະຈ໊ະ ແມວນຳໂຊກ. ເສຍດາຍເດ້ ມື້ນີ້ນ້ອງເຂົ້າເບິ່ງຊ້າ ນ້ອງຫາກະຕື່ນ. ແຈກແມວຄິດໄດ້ດີ ເມຍເອື້ອຍຫຼ້າກໍເລີຍຕົດໃຫ້ດົມທຸກມື້ແມ່ນບໍ່? ເຊົ້າເພນແລງ. ແຈກຄົນບໍ່ໄດ້ບໍ່? ແຈກບໍ່ໄດ້ເນາະ ແຈກຄົນເນາະ. ຄົນອີ່ຫຍັງມາງາມກະດັກກະດໍ. FC ຂອບໃຈເດີທີ່ວ່າເປັນ FC. ສະບາຍດີ from Texas ສະບາຍດີເນາະ. ໂຈໂຈ້ບອກວ່າເນັດກາກ ແມ່ນ ກາກແຮງກະດີເນາະ. ຂ້ອຍກະຢາກໄດ້ກະຕຽມຫຼິ້ນກະຕິກາເນາະ ວ່າເຮົາຊິຫຼິ້ນກະຕິກາແບບໃດເນາະ. ຖ້າຫຼິ້ນຕອນແລງຄົນຫຼິ້ນຫຼາຍ. ບໍ່ ຕອນແລງກະຕ່າງຫາກ ຕອນເວັນກະຕ່າງຫາກ. ມີຊິໄປໃສ? ເມຍຫຼ້າໄປແລ້ວ ໄປເບິ່ງເຄເບິນແລ້ວເນາະ. ເມຍໄປແລ້ວນະ ເມຍຫຼ້າໄປເບິ່ງເຄເບິນເນາະ. ໜ້າໃສໆ. ກ່ອນໄປຕ້ອງເຮັດຈັ່ງໃດ? ບາຍບາຍ. ກ່ອນໄປຕ້ອງເຮັດຈັ່ງໃດ? ປົກກະຕິຕ້ອງເຮັດຈັ່ງໃດກ່ອນໄປ? ຈະໄປຕ້ອງເຮັດຈັ່ງໃດ? ຮະ? ປົກກະຕິກ່ອນອອກບ້ານຕ້ອງເຮັດຈັ່ງໃດຖືກມັນ? ໂອ້ ຂ້າງດຽວຫັ້ນ ຂ້າງດຽວ ອີກຂ້າງໜຶ່ງເດ້ ຂ້າງໜຶ່ງເດ້. ບໍ່ມີແຮງເນາະ ໄປແລ້ວເນາະ. ກ່ອນອອກບ້ານຕ້ອງຫອມກ່ອນຈັ່ງໄປເນາະ. ໃດ ມັນຄື ເຂົາເອີ້ນຫຍັງບີ ໜ້າທີ່ແມ່ນບໍ່ບີ? ແມ່ນ. ເຂົາເອີ້ນວ່າໜ້າທີ່ເນາະ. ໄປແລ້ວ ກ່ອນອອກບ້ານຕ້ອງຫອມກ່ອນຈັ່ງໄປເນາະ. ໜ້າທີ່ຂອງເມຍທີ່ດີເນາະ ໜ້າຮັກມຸ້ງມິ້ງມຸ້ງມິ້ງມາກມາຍເນາະ. ເອີຍຫຼ້າຮ້ອງເພງໃຫ້ຟັງດູ. ເອີຍຫຼ້າຮ້ອງເພງບໍ່ມ່ວນ ເວົ້າແທ້ ເວົ້າບົນໝົດກໍຄືຮ້ອງເພງບໍ່ມ່ວນນະເນາະ. ໂທຫາອ້າຍເທີປະ ໃຫ້ອ້າຍເທີຮ້ອງເພງໃຫ້ເນາະ. ແປັບໜຶ່ງ ໂທກ່ອນເດີ ແປັບໜຶ່ງເດີ. ບໍ່ໂທອ້າຍເທີເທົ່າໃດວະ ຈື່ແຕ່ມັນມີ 777. ສະບາຍດີເອື້ອຍຫຼ້າ FC ຈາກໄທ. ສະບາຍດີເນາະ ຂອບໃຈແລ້ວ ແມ່ນ ຂອບໃຈຫຼາຍໆເດີ. ໂທຫາເຮຍນະ ເຮຍຮ້ອງເພງໃຫ້ເນາະ. 97966 ເນາະ 97966 777 ເນາະ. ເຮົາໂທຫາເຮຍກ່ອນເນາະ ໃຫ້ເຮຍຮ້ອງເພງໃຫ້ຟັງເພງໜຶ່ງ. ຫຼັງຈາກທີ່ແລ້ວ ຮ້ອງເພງແລ້ວກະບໍ່ຮອດ 1000 ວິວເວີກະຢ່າເນາະ ກູຊິແຈກຕຸກກະຕາແມວ. ກຳລັງໂທ. ຮັລໂຫຼ ເຈົ້າສະບາຍດີ. ອັນນີ້ມັນເບີຜູ້ໃດເນາະ? ຂໍເວົ້າເປັນພາສາປົກກະຕິຊະເດີ ບໍ່ຮູ້ສຶກວ່າເຈັບກ້ານຄໍ ເຈັບກ້ານຄໍ. ເຮຍ ດຽວນີ້ FC ຫຼືວ່າພໍ່ແມ່ພີ່ນ້ອງ ລຸງປ້ານ້າອາທັງຫຼາຍແຫຼະ ຫຼານເຫຼນຫຼອດອີ່ຫຍັງແຫຼະ ແບບວ່າຂໍມາວ່າໃຫ້ເຮຍຮ້ອງເພງໃຫ້ຟັງໄດ້ເພງໜຶ່ງ ເພາະວ່າຕອນນີ້ອີ່ຫຼ້າກຳລັງໄລຟ໌ອອນລາຍຢູ່ເນາະ. ຮ້ອງເພງໃຫ້ຕາຍເຫີ ເຮຍບອກວ່າ ເທີຫາກະຕັດຜົມແລ້ວ. ເອົ້າ ເຮຍບໍ່ແມ່ນເຈົ້າແທໂຫຼນບໍ? ປົກກະຕິເຈົ້າກໍມີຜົມຢູ່ບໍ ຫຼືວ່າແນວໃດ? ບໍ່ເຮຍ ຫຼືວ່າແນວໃດ? ເພງໜຶ່ງ ເພງໜຶ່ງ. ຳລັງໄລຟ໌ວິດີໂອຢູ່. ຂະເຈົ້າ ພໍ່ແມ່ພີ່ນ້ອງບອກວ່າ FC ບອກວ່າ ຢາກໃຫ້ຮ້ອງເພງໃຫ້ຟັງ, ຂ້ອຍກໍເລີຍວ່າໃຫ້ເຮຍຮ້ອງ ເພາະວ່າຄັນຂ້ອຍຮ້ອງແລ້ວ ຂະເຈົ້າ ພໍ່ແມ່ພີ່ນ້ອງຊິນອນບໍ່ຫຼັບ ກິນເຂົ້າບໍ່ແຊບ ຊິຂ້າໂຕຕາຍດ້ວຍແບບສຽງອີ່ຫຼ້າ ເຮຍກໍຮູ້ຢູ່ເນາະ ແບບກໍຄວາຍອອກລູກດີໆນີ້ແຫຼະ ເນາະ. ເຮຍກໍຮ້ອງກ່ອນ ສຽງຂອງອີ່ຫຼ້າຫັ້ນຄວາຍອອກລູກ ແຕ່ວ່າສຽງຂອງເຮຍນະ ເຂົາເອີ້ນຫຍັງວະ ແມວຍ່ຽວໃສ່ສັງກະສີ. ເພງໜຶ່ງ ເພງໜຶ່ງ ໄວໆ. ຈັບຈູດ ເພງຫຍັງ? ຢາກໃຫ້ໄອ້ເທີຮ້ອງເພງຫຍັງ? ຄອມເມັນ ຄອມເມັນແລກເລີຍລະ ໃຫ້ໄອ້ເທີຮ້ອງ ຄອມເມັນແລກລະ ກຳລັງອ່ານນີ້ ໃຜຮ້ອງເລີຍ ຄອມເມັນຫຍັງ? ຄອມເມັນມາເພງໃດ? ແປັບໜຶ່ງເດີເຮຍ ຍັງບໍ່ຂຶ້ນ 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 ຍັງບໍ່ຂຶ້ນ. ເພງຫຍັງ? ໄວໆ ໄອ້ເທີຊິຮ້ອງໃຫ້ຟັງເພງໜຶ່ງນີ້ ໄວໆ ເພງດຽວ. ຫ້ວຍໄຂ່ ຫ້ວຍໄຂ່ ແມ່ນຫຍັງກ້ອງຫ້ວຍໄຂ່? ໃສວ່າຊິບໍ່ຖິ້ມກັນ? ໄວໆ. ເນາະ ຕອນນີ້ໄອ້ເທີຢູ່ນາກຳລັງຊິຮ້ອງເພງໃສວ່າຊິບໍ່ຖິ້ມກັນເນາະ ສົດໆ ຜ່ານໂທລະສັບ ແລະກະເຄືອຂ່າຍທີ່ກາກທີ່ສຸດເນາະ ແບບວ່າ ເນາະ ສ່ວນຊິໄດ້ເພງໜຶ່ງກະເອົາ ກະຊິອົດທຸກອົດຍາກ ອົດຟັງໄປນຳກັນເນາະ. ອາເຮຍ ຈັດການ ໃຈເຢັນ ໃຈເຢັນ ໃຈເຢັນ. ລຽບຮ້ອຍເນາະ ເຮຍເທີຈັດໄປເລີຍເນາະ ບົດເພງໜຶ່ງ. ເຮຍ ຕອນທີ່ຮ້ອງວ່າ ຕັ້ງແຕ່ທາງມີແຕ່ຂີ້ໄຫງ່ຫັ້ນນະເຮຍ ມັນຖືກຊະບໍ່ເຮຍ? ເຮຍ ອ້າວ ຕັດແລ້ວເນາະ. ຮູ້ສຶກວ່າເຮຍເທີລາວຮ້ອງເພງບໍ່ຖືກເດ້ ປົກກະຕິທີ່ແບບວ່າ ຕັ້ງແຕ່ທາງມີແຕ່ຂີ້ໄກ່ເດ້ ຂີ້ໄຫງ່ຫຼືຂີ້ໄກ່ວະ? ຂໍຟັງເພງສາວຜູ້ໄທແດ່ ຂອງແຣັບອີສານເນາະ. ພໍລະ ເຮົາຊິມາແຈກກັນເລີຍເນາະ ແມວນຳໂຊກ ລາງວັນນີ້ກໍຄືແມວນຳໂຊກ. ຕຽມເດີ ລາງວັນນີ້ແມ່ນແມວນຳໂຊກເນາະ. ຕຽມ ຕຽມ ກະຕິກາກຳລັງຊິເວົ້າອອກໄປ. ລາງວັນແລກແມ່ນແມວນຳໂຊກເດີ. ໃຈເຢັນ ໃຈເຢັນ. ລາງວັນແລກແມ່ນແມວນຳໂຊກເນາະ ແມວນຳໂຊກ ລາງວັນນີ້ເລີຍ. ຜູ້ໃດທີ່ໂທມາຕອບຄຳຖາມ ໂທມາແລະຕອບຄຳຖາມຕາມເບີນີ້ເນາະ ຕ້ອງໄດ້ຕອບຄຳຖາມ. ຖ້າຕອບຄຳຖາມບໍ່ຖືກແມ່ນໃຫ້ສາຍອື່ນເນາະ ຕ້ອງມາຕອບຄຳຖາມ ຕ້ອງໂທມາຕອບຄຳຖາມ. ຜູ້ໃດທີ່ຕິດຕາມຫຼ້າກໍຊິຮູ້ເນາະວ່າ ແບບວ່າ ເອີ້ນຫຍັງວະ ຜູ້ໃດທີ່ຕິດຕາມຫຼ້າກໍຊິຮູ້ລາຍລະອຽດເລິກຕື້ນໜາບາງວ່າ ມີຫຍັງ ມີຫຍັງ ມີຫຍັງແດ່ເນາະ. ໂທມາເບີນີ້ເດີ ເຫັນຢູ່ບໍ່ເບີ? ຄັນບໍ່ເຫັນແຫຼະ ຊິກົດໃໝ່ໄດ໋ນີ້. ເຫັນເບີຢູ່ບໍ່ເນາະ? ເຫັນຢູ່ບໍ່ເນາະ? ສາຍແລກທີ່ໂທເຂົ້າມາ ຕ້ອງຕອບຄຳຖາມ ຖ້າຕອບບໍ່ຖືກກະໃຫ້ສາຍໃໝ່ເນາະ ເພາະວ່າຖ້າເປັນ FC ຫຼ້າແທ້ໆເນາະ ເຂົາເຈົ້າຊິຮູ້ວ່າ ຖ້າເປັນ FC ຫຼ້າແທ້ໆ ເຂົາເຈົ້າຊິຮູ້ວ່າ ອີ່ຫຍັງເປັນຈັ່ງໃດຈັ່ງໃດເນາະ ກ່ຽວກັບໂຕຫຼ້າ ຕ້ອງຕອບຄຳຖາມຂອງຫຼ້າໄດ້ເນາະ ມື້ນີ້ ສາຍແລກຂອງເຮົາມາແລ້ວເນາະ ສາຍແລກຂອງເຮົາມາແລ້ວ ເບີ 0309510375 ເນາະ ເຮົາກໍຊິມາຮັບສາຍນຳກັນເລີຍ. ຮັລໂຫຼ ສະບາຍດີ. ຮັລໂຫຼ ເຈົ້າ ສະບາຍດີ. ໂດຍ ເອື້ອຍຫຼ້າລົບກວນມອດສຽງໃນໂທລະສັບລົງກ່ອນ ລົມທັງໂທລະສັບເລີຍ. ໂດຍ ມາຟັງຄຳຖາມກັນເລີຍເນາະ ຂອງລາງວັນໂຕນີ້ແມ່ນແມວນຳໂຊກ. ຄັນສົມມຸດວ່າຄຸນນ້ອງຕອບຖືກ ຄຸນນ້ອງກໍໄດ້ຂອງລາງວັນ ຖ້າຕອບບໍ່ຖືກແມ່ນບໍ່ໄດ້ເນາະ ສະຫຼະສິດໃຫ້ສາຍຕໍ່ໄປ. ໂດຍ ຄຳຖາມມີຢູ່ວ່າ ສະບູທີ່ເອື້ອຍຫຼ້າຊິແຈກຊື່ຫຍັງ? ຮັລໂຫຼ ຮັລໂຫຼ ໄດ້ຍິນບໍ່ນໍ? ໂດຍ ສະບູທີ່ເອື້ອຍຫຼ້າຊິແຈກມີຊື່ວ່າແນວໃດ? ຕິກຕັອກ ຕິກຕັອກ ຮັລໂຫຼ ຮັລໂຫຼ ໂດຍ ໂດຍ ໄດ້ຍິນບໍ່ນໍ? ຮັລໂຫຼ ຄືບໍ່ໄດ້ຍິນມິດເລີຍ. ໂດຍ ລົບກວນຕອບຄຳຖາມເລີຍເດີ. ຕັດໄປແລ້ວເນາະ ລຽບຮ້ອຍ. ເຮົາກະຊິມາເອົາສາຍໃໝ່ເນາະ ໂທເຂົ້າມາເລີຍເນາະ ຕາມເບີນີ້ເດີ ນີ້ເດີ ສະບູເນາະ. ຜູ້ໃດທີ່ຮູ້ຄຳຕອບກະໂທມາເນາະ ເພາະວ່າຕອນນີ້ຫຼ້າກຳລັງຈັບໂທລະສັບຢູ່ ຖືຖ້າພໍ່ແມ່ພີ່ນ້ອງໂທເຂົ້າມາເນາະ. ຜູ້ໃດທີ່ ສາຍຕໍ່ໄປໂທມາແລ້ວເນາະ 0305047433 ເນາະ ເຮົາກໍຊິມາຮັບນຳກັນເນາະ ສາຍຕໍ່ໄປເນາະ. ຮັລໂຫຼ ເຈົ້າ ສະບາຍດີ. ເຈົ້າ ອັນນີ້ໂທມາຕອບຄຳຖາມ ລາງວັນແລກເນາະ ແມ່ນແມວນຳໂຊກເນາະ ໜຶ່ງໂຕ. ເຈົ້າ. ໂດຍ ສະບູ ຄຳຖາມມີຢູ່ວ່າ ສະບູທີ່ວ່າຫຼ້າຊິແຈກມີຊື່ວ່າຫຍັງ? LY Plus. LY Plus ໂອເຄ ຖືກຕ້ອງເນາະ. ອັນນີ້ເປັນຜູ້ໂຊກດີຂອງເຮົາຜູ້ທີໜຶ່ງ ຊື່ຫຍັງເນາະ? ຊື່ກຸກກິກ. ຊື່ກຸກກິກເນາະ ສາວກຸກກິກເນາະ ສາວກຸກກິກ. ເບີໂທເທົ່າໃດກຸກກິກ? ອ່ານເລີຍ ກຳລັງຊິຈົດຕອນນີ້. 22051234. 22051234 ສາວກຸກກິກໄດ້ແມວນຳໂຊກນຳເຂົ້າຈາກຍີ່ປຸ່ນເດີ. ຢູ່ນະຄອນຫຼວງບໍ? ແມ່ນລະ ຢູ່ນະຄອນຫຼວງ. ນະຄອນຫຼວງເນາະ ໂອເຄ ດຽວຫຼ້າຊິໂທຫາຕາມຫຼັງ ຫຼັງຈົບໄລຟ໌ວິດີໂອເດີ. ຂອບໃຈຫຼາຍໆເດີ ສາວກຸກກິກ. ເຈົ້າ. ໂດຍ ຂອບໃຈຫຼາຍ ໂຊກດີ. ອ່ະ ລຽບຮ້ອຍ ເຮົາແຈກໄປແລ້ວໜຶ່ງລາຍການ ແລະ ເຮົາກໍຊິມີອີກລາຍການໜຶ່ງເນາະ ນັ້ນກໍຄືສະບູ LY Plus ເຮົາຊິແຈກອີກໜຶ່ງລາງວັນ. ເຮົາຊິມາເວົ້າເລື່ອງຫຍັງກັນດີວະ? ເຮົາຊິຫຼິ້ນເກມຈັ່ງໃດດີເນາະ? ເຮົາຊິຫຼິ້ນເກມຈັ່ງໃດດີ? ເອົາເບີໃໝ່ ບໍ່ເອົາເບີນັ້ນ ແລ້ວກໍຄຳຖາມໃໝ່ເນາະ ເບີນີ້ບາດນີ້. ຄຳຖາມຊິເອົາຫຍັງນໍ? ຂໍຄິດກ່ອນເດີແປັບໜຶ່ງ ຊິເອົາຄຳຖາມຫຍັງດີ? ຖ້າຜູ້ໃດທີ່ເປັນ FC ຫຼ້າ ເຂົາເຈົ້າກໍຄືຊິຮູ້ເນາະວ່າ ກ່ຽວກັບໂຕຫຼ້າ ແບບວ່າ ເຂົາເອີ້ນຫຍັງວະ ເປັນແຟນພັນແທ້ ແບບລາຍການແຟນພັນແທ້ນີ້ນະ ແບບ ເຮົາກະມາໃບ້ຕໍ່ເນາະ ເຮົາຊິເວົ້າເລື່ອງຫຍັງກັນຕໍ່ເນາະ. ແມວແຈກໄປແລ້ວເນາະ ແມວນຳໂຊກໜຶ່ງລາງວັນເປັນຂອງສາວກຸກກິກເນາະ ແຕ່ກໍມີອີກໜຶ່ງລາງວັນ ສະເພາະໜຶ່ງລາງວັນແມ່ນຫຼ້າຊິແຈກຕອນແລງເດີ ອີກໜຶ່ງລາງວັນກໍໄລຟ໌ແຈກຄືກັນນີ້ແຫຼະ. ນ້ອງຈູສາລະວັນ ສາລະວັນຕອບຖືກກໍໄດ້ຄືກັນ ເອື້ອຍຫຼ້າຊິຝາກລົດເມໃຫ້ເນາະ ເພາະວ່າສາລະວັນບໍ່ມີຍົນລົງ ຕ້ອງໄດ້ຝາກລົດເມໃຫ້ເດີ ແປັບໜຶ່ງເດີ ອີກອັນໜຶ່ງເນາະ ຊິແຈກສະບູອີກລາງວັນໜຶ່ງ ແລະ ມື້ແລງແຈກສະບູອີກເນາະ ສາມລາງວັນ ຕອນນີ້ຂໍແຈກສະບູໜຶ່ງລາງວັນໄປກ່ອນ ແປັບໜຶ່ງ ແປັບໜຶ່ງ. ດີໃຈໄດ້ແມວນຳເດ ສາວກຸກກິກບອກວ່າດີໃຈໄດ້ແມວນຳໂຊກ ຂອບໃຈເອື້ອຍຫຼ້າ ຂອບໃຈຫຼາຍເດີກຸກກິກ ແມວນຳໂຊກນະຈ໊ະ. ແມວມີໂຕດຽວນະ ມີສອງໂຕເນາະ ອີກໂຕໜຶ່ງແມ່ນແຈກມື້ແລງ ບໍ່ໄດ້ແຈກຕອນນີ້. ຜູ້ໃດທີ່ໄດ້ລາງວັນແລ້ວແມ່ນຊິບໍ່ມີສິດໄດ້ລາງວັນອີກເດີ ເພາະວ່າເຮົາແຈກໃຫ້ຄົນລະໜຶ່ງລາງວັນເດີ. ກຸກກິກໄດ້ແມວແລ້ວ ກຸກກິກຊິບໍ່ໄດ້ສະບູໄດ້ບັດນີ້ນະ. ຢູ່ສະຫວັນນະເຂດກໍຝາກຍົນໃຫ້ເນາະ. ອີກໜຶ່ງລາງວັນນັ້ນກໍຄື ສະບູ LY Plus ເນາະ ໜຶ່ງລາງວັນ ຕ້ອງໂທເຂົ້າມາຕອບຄຳຖາມ. ຖ້າສົມມຸດວ່າຕອບຄຳຖາມບໍ່ຖືກ ຫຼ້າຊິວາງສາຍໂທລະສັບ ແລ້ວກໍໃຫ້ສາຍຕໍ່ໄປເປັນຜູ້ຕອບຄຳຖາມທັນທີເດີ. ຢາກໄດ້ແມວເປັນໆ ຢາກໄດ້ແມວເປັນໆ ກໍຕ້ອງໄປຊື້ເນາະ ໄປຊື້ມາລ້ຽງເນາະ. ຢາກໄດ້ແມວເປັນໆ ແລ້ວໄປຊື້ມາລ້ຽງ. ບອກຫຼ້າແມ່ນຫຼ້າບໍ່ມີແມວເປັນໆໃຫ້ເດີ ຕ້ອງໄປຊື້ມາລ້ຽງໄດ໋. ເອີ ວ່າຊັ້ນຊະ. ແປງສຽງໂທລະສັບແປັບໜຶ່ງເດີ. ແປງຈັ່ງໃດດີວະ? ແປງສຽງໂທລະສັບບໍ່ເປັນ ຟ້າເອີຍ. ແປງສຽງໂທລະສັບບໍ່ເປັນ. ແປງຫຍັງ? ແປງບໍ່ເປັນ. ຕອບຄອມເມັນແດ່ດູຫັ້ນ. ຢາກໄດ້ສະບູ ເອື້ອຍຫຼ້າເຮັດແນວໃດ? ຢາກໄດ້ສະບູຖ້າຫຼິ້ນເກມເນາະ. ກຳລັງ ໃຈເຢັນໆ. ຕອບຄອມເມັນ ຄອມເມັນຢູ່ໃສ? ເອື້ອຍຫຼ້າໃຊ້ຫຍັງຄືຂາວແທ້? ເອື້ອຍຫຼ້າຮັກສາຜິວເນາະ ມັນກໍເລີຍຂາວເນາະ. ເບິ່ງກ້ອງ ຢູ່ໄທໄດ້ບໍ່? ຢູ່ໄທກໍໄດ້ເນາະ. ໂດຍ ເບິ່ງກ້ອງບໍ່? ເບິ່ງແລ້ວ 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 ເບິ່ງກ້ອງແລ້ວ ເບິ່ງກ້ອງແລ້ວ ເບິ່ງແລ້ວ ເບິ່ງແລ້ວ ເບິ່ງແລ້ວເນາະ. ອ່ະ ຢ່າຫົວມັນ ດັງບໍ່ດັງກໍຢ່າຫົວມັນ ທາງໂທລະສັບເນາະ. ຕ້ອງໂທເຂົ້າມາຕອບຄຳຖາມ ຄຳຖາມເນາະ. ຄຳຖາມລະຫວ່າງແນວເລີກໍໂທມາສາກ່ອນ ແລ້ວຈັ່ງຊິບອກນະ. ຜູ້ໃດທີ່ໂທເຂົ້າມາເບີນີ້ ສາຍແລກ ໂທເຂົ້າມາຕອບຄຳຖາມ ຮັບໄປເລີຍສະບູ LY Plus ເນາະ ໜຶ່ງລາງວັນ. ໂທເຂົ້າມາເບີນີ້ນະຈ໊ະ ໂທມາເລີຍ. ອີ່ຫຼ້າຖ້າຮັບໂທລະສັບຢູ່ ໂທມາເນາະ. ເບິ່ງຈາກສະພາບການຈັບເບີ ຈັບໂທລະສັບ ຈັບສະບູ ເປັນການແຈກທີ່ແບບວ່າຮາດຄໍທີ່ສຸດເນາະ ແຈກແບບຮາດຄໍສຸດໆເລີຍ. ອ່ະ ໂທມາ ຍັງບໍ່ໄດ້ມີຜູ້ໃດທີ່ແບບໂທເຂົ້າມາເນາະ ສາຍແລກ ໂທມາຕອບຄຳຖາມໃດກໍຕອບບໍ່ຖືກກໍໃຫ້ສາຍໃໝ່ເນາະ. ເອີ connection is weak ແລ້ວເດ້ເນາະ. ເອີ ຍັງບໍ່ມີສາຍໃດທີ່ໂທເຂົ້າມາເລີຍ. ບໍ່ເຫັນ ບໍ່ເຫັນ ວ່າບໍ່ເຫັນເບີ ເອົາ ເບີເນາະ. ບໍ່ແຈ້ງ ເຫັນແລ້ວບໍ່? ເບີໂທເນາະ ເບີໂທ ເບີໂທເນາະ ເນາະ ເຫັນແລ້ວຫຼືຍັງ? ບໍ່ເຫັນ ມັນມົວ ຍ້ອນອິນເທີເນັດເນາະ ຍ້ອນອິນເທີເນັດເນາະ. ມາແລ້ວ ສາຍແລກ. ເອົ້າ ຄືວ່າງລະ? ໂທມາລະວ່າງ ໂທມາໃໝ່ເດີເນາະ ໂທມາໃໝ່ເດີ. ສະບູ LY Plus ເນາະ ໂທມາໃໝ່. ປິດແລ້ວ ເປີດລຳໂພງ. ຮັລໂຫຼ ເຈົ້າ ສະບາຍດີ. ຮັລໂຫຼ ສະບາຍດີ ອາຫຼ້າຫວາ? ສະບາຍດີ ອາຫຼ້າ ເຈົ້າ. ເຈົ້າ. ໂດຍ ອັນນັ້ນ ອາຫຼ້າຊິຖາມຄຳຖາມ ຖ້າຕອບຖືກ ອີຫຼ້າຊິໄດ້ສະບູ LY Plus ມູນຄ່າ 250 ບາດ ຟຣີທັນທີ. ຢູ່ນະຄອນຫຼວງບໍ່? ຊື່ຫຍັງນໍ? ຊື່ລັດດີ້. ແລັບ ຢູ່ປາກເຊ. ປາກເຊ ປາກເຊ ອາຫຼ້າຊິຝາກເງິນໃຫ້ເດີ. ໂດຍ. ໂດຍ ແລັບດີ້ແມ່ນບໍ່? ໂດຍ ແລັບດີ້. ໂດຍ ແລັບດີ້ ບ້ານເກີດອາຫຼ້າຢູ່ບ້ານໃດ? ຢູ່ເຊໂນ. ໂອເຄ ແມ່ນແລ້ວ ອາຫຼ້າເກີດຢູ່ເຊໂນເນາະ ລຽບຮ້ອຍ. ແລັບດີ້ ອາຫຼ້າຂໍເບີໂທແດ່ ອ່ານເລີຍ. 978 545 77. 978 545 77. ຍິນດີນຳເດີ. ໂດຍ ໂດຍ. ດຽວອາຫຼ້າຊິຕິດຕໍ່ກັບຫຼັງໄມເດີ ຂອບໃຈຫຼາຍໆ ແລັບດີ້. ໂດຍ ຂອບໃຈ. ໂອເຄ ເອົາ ບາຍບາຍ. ໂດຍ ໂດຍ. ກໍຖືວ່າສອງລາງວັນຜ່ານໄປແລ້ວເນາະ ຮູ້ສຶກວ່າຫຼ້າກໍເມື່ອຍມາພໍສົມຄວນແລ້ວເນາະ ແບບວ່າສອງສາຍຜ່ານໄປ ຮູ້ສຶກເມື່ອຍມາພໍສົມຄວນແລ້ວ ຫຼ້າກໍຂໍໂຕໄປນອນແປັບໜຶ່ງ ຂໍໄປພັກຜ່ອນ ຫຼືວ່າຈັດເຄື່ອງຕອບເມສເຊັດລູກຄ້າກ່ອນເດີ ເພາະວ່າຫຼ້າເມື່ອຍແລ້ວເນາະ ເພາະວ່າແຈກໄປແລ້ວສອງລາງວັນເດີ. ຂໍຂອບມົກຂອບໃຈນຳພໍ່ແມ່ພີ່ນ້ອງທີ່ວ່າຮ່ວມຫຼິ້ນເກມນຳກັນ. ດຽວມື້ແລງຫຼ້າຊິມາແຈກສະບູອີກສາມລາງວັນເນາະ ເປັນມູນຄ່າ 750 ບາດ ກ້ອນລະ 250 ບາດ ແລ້ວກະຊິມາແຈກແມວນຳໂຊກອີກໜຶ່ງໂຕທີ່ເຫຼືອເນາະ. ໂຕນີ້ແມ່ນເປັນຂອງສາວກຸກກິກຢູ່ນະຄອນຫຼວງເນາະ. ດຽວຫຼ້າຊິຕິດຕໍ່ກັບຫຼັງໄມ ຈັ່ງໃດກະ ດຽວມື້ແລງຫຼ້າຊິມາຖາມ ຫຼືວ່າຊິມີເກມອີ່ຫຍັງມາໃຫ້ພໍ່ແມ່ພີ່ນ້ອງຫຼິ້ນ ກະຕິດຕາມຊົມມື້ແລງເນາະ. ມື້ນີ້ກະໄປກ່ອນ ບາຍບາຍ ບາຍ ທີເດີ. ຢາກເຫັນເມຍເອື້ອຍຫຼ້າ ຢາກເຫັນກະແຊັດຫາລາວທາງເຟສບຸກເນາະ ເພາະວ່າຫຼ້າລີບວິດີໂອໃນເຟສບຸກຫຼ້າເນາະ ຈະບໍ່ມີການເອົາເມຍຂຶ້ນມາແຕ່ຢ່າງໃດເນາະ ເພາະວ່າເຮົາບໍ່ໄດ້ຂາຍເມຍໄດ໋ ເນາະ. ຂໍເບິ່ງເມຍເອື້ອຍຫຼ້ານອນແດ່ ບໍ່ ແຊັດໄປຫາລາວເອງເນາະ ຊິບໍ່ມີການຂໍເບິ່ງເມຍ. ມື້ນີ້ຍັງວ່າຂໍເບິ່ງເມຍ ມື້ໜ້າຊິແບບ ເອື້ອຍຫຼ້າ ເຮົາຂໍກອດເມຍເຈົ້າໄດ້ບໍ່? ເອື້ອຍຫຼ້າ ເຮົາຂໍຫອມເມຍເຈົ້າໄດ້ບໍ່? ເອື້ອຍຫຼ້າ ເຮົາຂໍຕຳເມຍເຈົ້າໄດ້ບໍ່? ໄມ່ນະ ໄມ່ນະ ເນາະ ເພາະວ່າຂໍຫຼາຍເກີນໄປກະບໍ່ໄດ້ເນາະ. ພໍແລ້ວ ບໍ່ຕ້ອງຂໍຫຼາຍ ຢ່າສູ່ໄປຫຍຸ້ງວຸ່ນວາຍກັບນາງ ໃຫ້ນາງນອນຢູ່ຫັ້ນແຫຼະ ຢ່າວຸ່ນວາຍກັບນາງເນາະ. ກໍຢາກເຫັນນາງ ແຊັດໄປຫານາງເອງ ຫຼືວ່າໂທໄປຫານາງເອງເນາະ ພໍ. ຢ່າສູ່ມາຂໍຈັ່ງຊັ້ນຈັ່ງຊີ້ຫຼາຍນຳ ບໍ່. ຖ້າແມວຕອບຈິງໆ ຢ່າວິ່ງໜີນະຄະ ເນາະ. ແມ່ນແລ້ວ. ໂອ້ ຖ້າແມວຕອບຈິງໆນີ້ແບບ ຄືຊິແບບ ມັນເປັນແບບວ່າ ອີ່ຫຍັງ ເຂົາອີ່ຫຍັງວ່າ ສັກສິດສຸດໆ ວ່າຊັ້ນຊະ. ເອົາມາ ໂອ້ ດຶງຜ້າຫົ່ມກໍບໍ່ຫາຍເນາະ. ຫອມບໍ່ ກິ່ນຕົດ. ໄອ້ເທີຢູນາບອກວ່າ ການທີ່ເຮົາດົມຕົດມື້ໜຶ່ງນີ້ ແບບວ່າມັນຊິຄາຍຄຽດ ແລ້ວກໍແບບດີ ແບບວ່າສະປະປິ ຮູຜຶກ ສາລະພັດໂລກ. ໂອ້ ກູຮູ້ສຶກວ່າກູດົມເຂົ້າໄປແລ້ວ ກູຊິເປັນໂລກຫຼາຍກ່ອນທີ່ບອກ ປອດກູຊິແບບເນົ່າຂະໜາດແບບ ນອນໂມບໜ້າລົງເນາະ. ນີ້ມິງໃກ້ແລ້ວເນາະ. ເອື້ອຍຫຼ້າຢູ່ວຽງບໍ? ແມ່ນແລ້ວ ເອື້ອຍຫຼ້າຢູ່ວຽງເຈົ້າເນາະ. ໃກ້ແລ້ວ ໂຈໂຈ້ບອກວ່າໃກ້ແລ້ວ. ໃກ້ອີ່ຫຍັງໂຈໂຈ້? ງົງ ແປັບໜຶ່ງເນາະ ງົງ ງົງ. ຂໍເງິນແດ່ເຈ້. ໂອ້ ຄືຄົນຂໍງ່າຍຂໍດາຍປານນີ້ ເຂົາເຈົ້າກໍລວຍເບິດບ້ານເບິດເມືອງແຫຼະ ຫຼ້າເອີຍ ຊິມາຂໍງ່າຍຂໍດາຍເນາະ. ຄິດວ່າດົມແລ້ວແຮ່ງຄຽດກວ່າເກົ່າ. ດົມແລ້ວລະຮູ້ສຶກຄື ເວົ້າຕາມຕົງເດີ ຄືປອດເນົ່າເລີຍ. ຮອດ 1000 ຄົນລະຊິແຈກວ່າເອື້ອຍຫຼ້າ. ແມ່ນແລ້ວ 1000 ຄົນແຈກຕຸກກະຕາແມວນຳໂຊກທາງໜ້ານີ້ເລີຍ ໜຶ່ງໂຕເນາະ. ກະຕິກາກໍຫຼັງຈາກທີ່ຮອດ 1000 ຄົນແລ້ວ ລາວຈັ່ງຊິມາເວົ້າວ່າເຮົາຊິເຮັດຈັ່ງໃດເນາະ. ເຮົາຊິເປັນການຕອບຄຳຖາມ ເອົາງ່າຍໆວ່າເປັນການຕອບຄຳຖາມເນາະ. ຕ້ອງຕອບເທື່ອລະຄົນ ຕອບແບບໃດນັ້ນ ດຽວຈັກໜ້ອຍຊິບອກ ຄຳຖາມນະແມ່ນຫຍັງເນາະ. ແຕ່ວ່າງ່າຍໆເນາະ ກໍຄືວ່າ ມື້ນີ້ແຈກຕຸກກະຕາແມວນຳໂຊກກ່ອນ ລາງວັນທີ 1 ແລະ ລາງວັນທີ 2 ກະແຈກສະບູແອລໄວພລັສເນາະ ສະບູແອລໄວພລັສເນາະ ໜຶ່ງລາງວັນ ແລະ ທີ່ເຫຼືອກະຊິແຈກມື້ແລງ. ຮອດແລ້ວບໍ່ 1000 ວິວເວີນີ້ ຍັງບໍ່ຮອດຈັກເທື່ອ ຮອດແຕ່ 820 ເຮັດຈັ່ງໃດວະ? ໂຕຂາວໆ ແມວຫວາເອື້ອຍຫຼ້າ. ແມ່ນແລ້ວ ອັນນີ້ຄືແມວນຳໂຊກເນາະ ແມວນຳໂຊກທີ່ຜ່ານການ ເຂົາເອີ້ນຫຍັງ ສູດ ເອົາມາແຕ່ຍີ່ປຸ່ນເນາະ ນະຈ໊ະ ແມວນຳໂຊກ. ເສຍດາຍເດ້ ມື້ນີ້ນ້ອງເຂົ້າເບິ່ງຊ້າ ນ້ອງຫາກະຕື່ນ. ແຈກແມວຄິດໄດ້ດີ ເມຍເອື້ອຍຫຼ້າກໍເລີຍຕົດໃຫ້ດົມທຸກມື້ແມ່ນບໍ່? ເຊົ້າເພນແລງ. ແຈກຄົນບໍ່ໄດ້ບໍ່? ແຈກບໍ່ໄດ້ເນາະ ແຈກຄົນເນາະ. ຄົນອີ່ຫຍັງມາງາມກະດັກກະດໍ FC ຂອບໃຈເດີທີ່ວ່າເປັນ FC. ສະບາຍດີ from Texas ສະບາຍດີເນາະ. ໂຈໂຈບອກວ່າເນັດກາກ ແມ່ນ ກາກແຮງກະດີເນາະ. ຂ້ອຍກໍຢາກໄດ້ກະຕຽມຫຼິ້ນກະຕິກາເນາະ ວ່າເຮົາຊິຫຼິ້ນກະຕິກາແບບໃດເນາະ. ຖ້າຫຼິ້ນຕອນແລງຄົນຫຼິ້ນຫຼາຍ. ບໍ່ ຕອນແລງກໍຕ່າງຫາກ ຕອນເວັນກໍຕ່າງຫາກ. ມີຊິໄປໃສ? ເມຍຫຼ້າໄປແລ້ວ ໄປເບິ່ງເຄເບິນແລ້ວເນາະ. ເມຍໄປແລ້ວນະ ເມຍຫຼ້າໄປເບິ່ງເຄເບິນເນາະ. ໜ້າໃສໆ. ກ່ອນໄປຕ້ອງເຮັດຈັ່ງໃດ? ບາຍບາຍ. ກ່ອນໄປຕ້ອງເຮັດຈັ່ງໃດ? ປົກກະຕິຕ້ອງເຮັດຈັ່ງໃດກ່ອນໄປ? ເຈົ້າໄປຕ້ອງເຮັດຈັ່ງໃດ? ຮະ? ປົກກະຕິກ່ອນອອກບ້ານຕ້ອງເຮັດຈັ່ງໃດຖືກມັນ? ໂອ້ ຂ້າງດຽວຫັ້ນ ຂ້າງດຽວ ອີກຂ້າງໜຶ່ງເດ້ ຂ້າງໜຶ່ງເດ້. ບໍ່ມີແຮງເນາະ ໄປແລ້ວເນາະ. ກ່ອນອອກບ້ານຕ້ອງຫອມກ່ອນຈັ່ງໄປເນາະ. ໃດ ມັນຄື ເຂົາເອີ້ນຫຍັງບີ ໜ້າທີ່ແມ່ນບໍ່ບີ? ແມ່ນ. ເຂົາເອີ້ນວ່າໜ້າທີ່ເນາະ. ໄປແລ້ວ ກ່ອນອອກບ້ານຕ້ອງຫອມກ່ອນຈັ່ງໄປເນາະ. ໜ້າທີ່ຂອງເມຍທີ່ດີເນາະ ໜ້າຮັກມຸ້ງມິ້ງມຸ້ງມິ້ງມາກມາຍເນາະ. ເອີ ເວລາຮ້ອງເພງໃຫ້ຟັງດູ ເວລາຮ້ອງເພງບໍ່ມ່ວນ ເວົ້າແທ້ ເວົ້າບົນໝົດກໍຄືຮ້ອງເພງບໍ່ມ່ວນນະເນາະ. ໂທຫາອ້າຍເທີປະ ໃຫ້ອ້າຍເທີຮ້ອງເພງໃຫ້ເນາະ. ແປັບໜຶ່ງ ໂທກ່ອນເດີ ແປັບໜຶ່ງເດີ. ເບີໂທອ້າຍເທີເທົ່າໃດວະ? ຈື່ແຕ່ມັນມີ 777. ສະບາຍດີເອື້ອຍຫຼ້າ FC ຈາກໄທ. ສະບາຍດີເນາະ ຂອບໃຈແລ້ວ. ແມ່ນ ຂອບໃຈຫຼາຍໆເດີ. ໂທຫາເຮຍນະ ເຮຍຮ້ອງເພງໃຫ້ເນາະ. 97966 ເນາະ 97966 777 ເນາະ. ເຮົາໂທຫາເຮຍກ່ອນເນາະ ໃຫ້ເຮຍຮ້ອງເພງໃຫ້ຟັງເພງໜຶ່ງ. ຫຼັງຈາກທີ່ແລ້ວ ຮ້ອງເພງແລ້ວກະບໍ່ຮອດ 1000 ວິວເວີກະຢ່າເນາະ ກູຊິແຈກຕຸກກະຕາແມວ. ກຳລັງໂທ. ຮັລໂຫຼ ເຈົ້າສະບາຍດີ. ອັນນີ້ແມ່ນເບີຜູ້ໃດເນາະ? ຂໍເວົ້າເປັນພາສາປົກກະຕິຊະເດີ ບໍ່ຮູ້ສຶກວ່າເຈັບກ້ານຄໍ ເຈັບກ້ານຄໍ. ເຮຍ ດຽວນີ້ FC ຫຼືວ່າພໍ່ແມ່ພີ່ນ້ອງ ລຸງປ້ານ້າອາທັງຫຼາຍແຫຼະ ຫຼານເຫຼນຫຼອດອີ່ຫຍັງແຫຼະ ແບບວ່າຂໍມາວ່າໃຫ້ເຮຍຮ້ອງເພງໃຫ້ຟັງໄດ້ເພງໜຶ່ງ ເພາະວ່າຕອນນີ້ອີ່ຫຼ້າກຳລັງໄລຟ໌ອອນລາຍຢູ່ເນາະ. ຮ້ອງເພງໃຫ້ຕາຍເຫີ ເຮຍບອກວ່າ ເທີຫາກະຕັດຜົມແລ້ວ. ເອົ້າ ເຮຍບໍ່ແມ່ນເຈົ້າແທໂຫຼນບໍ? ປົກກະຕິເຈົ້າກໍມີຜົມຢູ່ບໍ ຫຼືວ່າແນວໃດ? ບໍ່ເຮຍ ຫຼືວ່າແນວໃດ? ເພງໜຶ່ງ ເພງໜຶ່ງ. ກຳລັງໄລຟ໌ວິດີໂອຢູ່ ຂະເຈົ້າ ພໍ່ແມ່ພີ່ນ້ອງບອກວ່າ FC ບອກວ່າ ຢາກໃຫ້ຮ້ອງເພງໃຫ້ຟັງ ຂ້ອຍກໍເລີຍວ່າໃຫ້ເຮຍຮ້ອງ ເພາະວ່າຄັນຂ້ອຍຮ້ອງແລ້ວ ຂະເຈົ້າ ພໍ່ແມ່ພີ່ນ້ອງຊິນອນບໍ່ຫຼັບ ກິນເຂົ້າບໍ່ແຊບ ຊິຂ້າໂຕຕາຍດ້ວຍແບບສຽງອີ່ຫຼ້າ ເຮຍກໍຮູ້ຢູ່ເນາະ ແບບກໍຄວາຍອອກລູກດີໆນີ້ແຫຼະ ເນາະ. ເຮຍກໍຮ້ອງກ່ອນ ສຽງຂອງອີ່ຫຼ້າຫັ້ນຄວາຍອອກລູກ ແຕ່ວ່າສຽງຂອງເຮຍນະ ເຂົາເອີ້ນຫຍັງວະ ແມວຍ່ຽວໃສ່ສັງກະສີ. ເພງໜຶ່ງ ເພງໜຶ່ງ ໄວໆ. ຈັບຈູດ. ເພງຫຍັງ? ຢາກໃຫ້ອ້າຍເທີຮ້ອງເພງຫຍັງ? ຄອມເມັນ ຄອມເມັນແລກເລີຍລະ ໃຫ້ອ້າຍເທີຮ້ອງ ຄອມເມັນແລກ ປະມານນັ້ນແຫຼະເນາະ. ເອີ ເນາະ ເອີ ນັ້ນແຫຼະ. ເມຍຫຼ້າມານອນອີກແລ້ວ. ເອົາ ເມື່ອກີ້ນີ້ຈະໄປໃສມາເຮີ້ຍ? ອອກໄປນອກນະ. ລົບກວນພໍ່ແມ່ພີ່ນ້ອງເດີ ແຊຄລິບນີ້ໃຫ້ແດ່ເນາະ ຊິໃຫ້ພໍ່ແມ່ພີ່ນ້ອງເຂົ້າມາຫຼິ້ນເກມນຳກັນຫຼາຍໆຄົນເນາະ. ຂອບໃຈເດີໂຈໂຈ້ ໃຜກໍວ່າບ້າເນາະ. ເອີ ໂຈໂຈ້ເຫັນມາຄອມເມັນອີ່ຫຍັງຕະຫຼອດຢູ່ ບາດແລ້ວເອື້ອຍຫຼ້າຊິໄປແອດເອົາເດີ. ຖ້າເອື້ອຍຫຼ້າຄິດວ່າຈິງ ໂຕຈິງໃຈມື້ໃດ ເອື້ອຍຫຼ້າຊິໄປແອດເອົາເນາະ. ນາງປານິນບອກວ່າຮັກເອື້ອຍຫຼ້າ ຮັກເທີເນາະ. ພາສາລາວແປວ່າຮັກເດີ ຮັກເຈົ້າເດີ ປະມານນັ້ນແຫຼະ. ແຈກຫຍັງແດ່ມື້ນີ້? ຍັງເຫຼືອ ມື້ຄືນນີ້ແຈກໄປແລ້ວໜຶ່ງລາງວັນເນາະ ສະບູ ຖືວ່າຍັງສະບູສີ່ລາງວັນ ແລ້ວກະຍັງແມວສອງລາງວັນເນາະ. ຖືວ່າຍັງເຫຼືອ ຍັງເຫຼືອເທົ່າໃດບີ? ທັງເບິດເຈັດລາງວັນ ແຈກໄປລາງວັນໜຶ່ງ ຍັງເຫຼືອຫົກລາງວັນເນາະ ເຫຼືອຫົກລາງວັນເດີ. ເຮັດວຽກກ່ອນ ໄປແລ້ວຈະມາໃໝ່ ບາຍບາຍເນາະ. ເວລາ ເວລາຄືຂາວແທ້. ຫຼ້າດຳລົງແລ້ວ ຫຼັງວິດປີໃໝ່ມານະ ຫຼິ້ນແບບຈົນດຳຈົນຂຽວ. ມີຫຼິ້ນວາຍຟາຍຂ້ອຍບໍ່? ເນັດຂ້ອຍມັນບໍ່ໄດ້ເດ້ນີ້. ຂ້ອຍບອກຫຼາຍເທື່ອແລ້ວເດ້. ຍັງບໍ່ຮອດ 1000 ວິວເວີເນາະ. ຫຼັງຈາກທີ່ເຮົາຮອດ 1000 ວິວເວີແລ້ວ ເຮົາຈັ່ງຊິມາແຈກຕຸກກະຕາແມວນຳໂຊກ ຕາມແບບຂຶ້ນໃນຮູບນີ້ເລີຍເນາະ. ແບບວ່າ ເອີ ແຈກແມວນຳໂຊກ ງ່າຍໆເນາະ ແຈກແມວນຳໂຊກ ວ່າຊັ້ນຊະ. ຂອບໃຈເດີ ຜູ້ໃດທີ່ແຊໃຫ້ກໍຂອບໃຈເດີເນາະ. ຮອດ 1000 ວິວເວີປຶບ ຫຼ້າຊິແຈກແມວນຳໂຊກໜຶ່ງລາງວັນກ່ອນໝູ່ເລີຍ. ເປັນການຕອບຄຳຖາມ ຜູ້ໃດຕອບໄດ້ກະເອົາໄປເລີຍແມວ. ຖ້າຜູ້ໃດຢູ່ຕ່າງແຂວງ ຫຼ້າກະຊິຝາກໄປສະນີໃຫ້ ບໍ່ວ່າລົດເມ ຫຼືວ່າເງິນເນາະ. ຖ້າຜູ້ໃດຢູ່ນະຄອນຫຼວງກະສາມາດມາເອົາໄດ້ຢູ່ເຮືອນຫຼ້າ ຫຼືວ່າຢູ່ຮ້ານນ້ອງຊາຍເນາະ ຮ້ານໄອຊີບາ. ຢາກໄດ້ສະບູເຈ້ ຕຸກຕາ ຕຸກຕາດຳບອກວ່າຢາກໄດ້ສະບູ. ຢາກໄດ້ກະຫຼິ້ນເກມ ຖ້າຢາກໄດ້ຂອງຟຣີ ແຕ່ຖ້າຢາກຊື້ເອົາກະ 250 ບາດຕໍ່ກ້ອນເນາະ. ເອີ ງ່າຍໆ ວ່າຊັ້ນຊະ. ຮູ້ສຶກວ່າມັນບໍ່ຮອດ 1000 ວິວເວີຈັກເທື່ອ ໃຈຮ້ອນເດນີ້ ເຮັດຈັ່ງໃດວະເນາະ. ບໍ່ຮອດຈັກເທື່ອ ແລ້ວເຮົາຊິແຈກໄດ້ຈັ່ງໃດ? ເພາະວ່າເຮົາມີກະຕິກາໄວ້ວ່າ ຖ້າເຮົາຮອດ 1000 ວິວເວີປຸບ ເຮົາຊິແຈກທັນທີເນາະ. ເອີ ມັນຍັງບໍ່ຮອດ ເຮັດຈັ່ງໃດວະ? ໃຈເຢັນໆເນາະ ຖ້າ ຢູ່ໄທລະຄະ? ຢູ່ໄທຫຼ້າຝາກໄປສະນີໃຫ້ເນາະ. ຢູ່ໄທຫຼ້າຝາກໄປສະນີໃຫ້ ຢູ່ໄທກໍໄດ້ເນາະ ຢູ່ໃສກໍໄດ້ທົ່ວໂລກ. ທົ່ວໂລກກໍບໍ່ຍາກເນາະ ຝາກ EMS ໄປເລີຍເນາະ. ເອີ ໃຫ້ເຮົາຊະເດີ. ຕ້ອງຫຼິ້ນເກມເນາະ ຕາມກະຕິກາ. ເປັນຕາແຊບເນາະເອື້ອຍຫຼ້າ ແຊບໃດເນາະ ນົມແຊ່ແຂງ. ແກ້ມສອງຂ້າງມັນຄືບໍ່ທໍ່ກັນວະ? ແຮງຈູງໃຈໃນການແຕ່ງໜ້າມື້ນີ້ເນາະ ເຂົາເອີ້ນຫຍັງວະ? ບີ ແຮງຈູງໃຈນະ ເຂົາເຈົ້າເອີ້ນຫຍັງອີກແບບໜຶ່ງນະ ບີ ເຂົາເອີ້ນຫຍັງເກາະ? ບໍ່ຟັງຫຼິ້ນບໍ່ໄດ້ບໍ່ເຮີ້ຍ? ເຮີ້ຍ ແຮງຈູງໃຈອີກອັນໜຶ່ງນະ ເຂົາເຈົ້າເອີ້ນຫຍັງເກາະ? ແບບ ດຶງດູດ ແບບວ່າ ເຂົາເອີ້ນຫຍັງວະ? ຈັກແມ່ນຊິເວົ້າເນາະ. ຄິ້ວນີ້ແມ່ນໄດ້ມາຈາກຂົວມິດຕະພາບເນາະ ແລ້ວກະຕາເນາະ ໄດ້ມາຈາກ ເຂົາເອີ້ນຫຍັງວະ? ໝີແພນດ້າເນາະ ແລ້ວກະແກ້ມມັນໄດ້ຈາກດາກະດິງ. ໂອ້ ມີຄົນບອກວ່າ ຄຣີມເອື້ອຍຫຼ້າໃຊ້ດີໆ ຕອນນັ້ນເອື້ອຍຫຼ້າແຈກໃຫ້ເຮົາໄດ້ ເອື້ອຍເອົາມາໃຊ້ເອງ ໂຕແທ້ໂຄດໜ້າຮັກໃຈດີ. ຂອບມົກຂອບໃຈຫຼາຍເດີອີ່ຫຼ້າເດີ. ຕອນນີ້ມີຄົນໂທມາເນາະ ເຮົາກະບໍ່ຟ້າວຮັບ ເພາະວ່າເຮົາຄາໄລຟ໌ວິດີໂອເນາະ ເຮົາຮັບໂທລະສັບບໍ່ໄດ້ ແຕ່ວ່າດຽວເຮົາຊິມາຮັບ ຫຼືວ່າຕິດຕໍ່ກັບຕາມຫຼັງເນາະ ຢ່າຟ້າວເນາະ. ຜູ້ໃດອີກເດເນາະ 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 ເນາະ ແຮງບັນດານໃຈ ເອີ ຂອບໃຈຫຼາຍໆເດີ ແຮບປີ້ SBL ເນາະ ແຮງບັນດານໃຈຈາກຄິ້ວ ຈາກການແຕ້ມຄິ້ວຂອງຫຼ້າໄດ້ມາຈາກຂົວມິດຕະພາບເນາະ ແລ້ວກະແຮງບັນດານໃຈຈາກເບ້າຕາແມ່ນໄດ້ມາຈາກໝີແພນດ້າ ແລ້ວກະແຮງບັນດານໃຈໃນການປັດແກ້ມເນາະ ແມ່ນໄດ້ມາຈາກດາກລີງເນາະ ແບບດາກ ດາກລິ້ນທີ່ມັນແດງໆ ແຕ່ບໍ່ຮູ້ວ່າມັນດາກລິ້ນຫຍັງເນາະ. ເວລາສູງເທົ່າໃດ? ບີ ຂ້ອຍສູງເທົ່າໃດ? ຂ້ອຍກັບເຈົ້າໃຜສູງກວ່າກັນ ບີ? ແມັດ 60 ແມັດ 64 ເນາະ. ລີມິງຕັດອອກໄປ 3 ເຊັນ. 60 70. ເວລາໃຊ້ຄຣີມຫຍັງ? ເວລາທາຄຣີມພໍໃຈກ່ອນນອນທຸກຄືນ. ຂໍອະນຸຍາດຮັບໂທລະສັບແປັບໜຶ່ງ. ຮັລໂຫຼ ສະບາຍດີເຈົ້າ. ໂດຍ ຮູ້ຈັກຫ້ອງເສດຖີບໍ່? ແມ່ນແລ້ວ ຫ້ອງເດີນເຈັດບ້ານທີ່ເຂົ້າມາຕະຫຼອດ ຊິມີອັນເຮືອນຫຼັງໃຫຍ່ໆ ສາມຫຼັງສີຂາວດອກແຫຼະ. ເຂົ້າມາຮອດຫັ້ນແລ້ວຈັ່ງໂທຫາອີກຕື່ມວັນໜຶ່ງກໍໄດ້. ໂດຍ ປະມານຈັກນາທີຊິມາຮອດ? ໂດຍ ເພາະວ່າອັນຈັກໜ້ອຍຊິອອກໄປນອກແລ້ວຊິບໍ່ມີໃຜຢູ່ບ້ານຫັ້ນນະ. ໂດຍ ຄ່ຳພຸ້ນແຫຼະຈັ່ງຊິເຂົ້າມາ. ຕອນນີ້ຍັງບໍ່ແນ່ໃຈນຳວຽກ ເພາະວ່າຫຼານຍັງບໍ່ຮູ້ວ່າຊິອອກໄປປະມານຈັກໂມງ ແຕ່ວ່າຢາກຮູ້ວ່າໂມງເຂົ້າມາ ຖ້າບໍ່ເກີນ 3 ໂມງນະ ກໍຄືຊິທັນຢູ່. ໂດຍ ໂອເຄ ໂດຍ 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 ໂດຍ. ແມ່ນຫຍັງນ້ອຍ ພີເຄບອກວ່າຫ້ອມເສດຖີແລ້ວຕົກໃຈ. ເຮືອນເອື້ອຍຫຼ້າຢູ່ຫ້ອມເສດຖີຊື່ໆ ບໍ່ໄດ້ໝາຍຄວາມວ່າເປັນເສດຖີ ແຄ່ຕັ້ງຢູ່ຫ້ອມເສດຖີ. ໂທລະສັບທີ່ຫຼ້າແຈກເດ້ ໂທລະສັບໄອມິເດ້ ຫຼ້າກໍໃຊ້ໄດ້ ຟຸ້ງຟິ້ງໂລດແຫຼະ. ເນັດມັນຊ້ານະ ແມ່ນ ເນັດເອື້ອຍຫຼ້າກໍຊ້າ ຫາກໍໄດ້ແຕ່ 700 ປາຍວິວເວີ ຍັງບໍ່ຮອດ 1000. ຖ້າຮອດ 1000 ປຸບ ຈັ່ງຊິແຈກຕຸກກະຕາແມວນຳໂຊກເນາະ. ເມຍຫຼ້ານອນຄືຄົນຕາຍແລ້ວ ເອົາໜ້າໝູບລົງ ແລ້ວກໍເອົາແຂນໄຂວ້ທາງຫຼັງບາດນີ້. ຢາກໄດ້ຄຣີມເອື້ອຍຫຼ້າ ຢາກໄດ້ຄຣີມກໍຊື້ເນາະ ນະຈ໊ະ. ຍັງບໍ່ຮອດຈັກເທື່ອ ຢາກແຈກເດ້ ຢາກແຈກເດ້ ມັນຍັງບໍ່ຮອດ. ແມວຢືນຫຼາຍບໍ່ເມື່ອຍຫວາ? ເມື່ອຍບໍ່? ຮະ? ລາວບໍ່ຕອບ. ເມື່ອຍບໍ່ແມວ? ແມວ ແມວ ລາວບໍ່ຕອບ. ຕາຍ ຕົດໃສ່ອີກແລ້ວ ລີມິງເຮັດແລ້ວ. ປ້າ ລີມິງຕົດອີກແລ້ວເນາະ. ເສດຖີ ຢູ່ຫ້ອມເສດຖີ ຢູ່ຫ້ອມເສດຖີ ບໍ່ໄດ້ໝາຍຄວາມວ່າຊິເປັນເສດຖີ. ແຕ່ລະກຳລັງອ່ານນີ້ໃຜ? ຮ້ອງເລີຍ ຄອມເມັນຫຍັງ? ຄອມເມັນມາເພງໃດ? ແປັບໜຶ່ງເດີເຮຍ ຍັງບໍ່ຂຶ້ນ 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 ຍັງບໍ່ຂຶ້ນ. ເພງຫຍັງ? ໄວໆ ໄອ້ເທີຊິຮ້ອງໃຫ້ຟັງເພງໜຶ່ງນີ້ ໄວໆ ເພງດຽວ. ຫ້ວຍໄຂ່ ຫ້ວຍໄຂ່ ແມ່ນຫຍັງກ້ອງຫ້ວຍໄຂ່? ໃສວ່າຊິບໍ່ຖິ້ມກັນ? ໄວໆ. ເນາະ ຕອນນີ້ໄອ້ເທີຢູ່ນາກຳລັງຊິຮ້ອງເພງໃສວ່າຊິບໍ່ຖິ້ມກັນເນາະ ສົດໆ ຜ່ານໂທລະສັບ ແລະກະເຄືອຂ່າຍທີ່ກາກທີ່ສຸດເນາະ ແບບວ່າ ເນາະ ສ່ວນຊິໄດ້ເພງໜຶ່ງກະເອົາ ກະຊິອົດທຸກອົດຍາກ ອົດຟັງໄປນຳກັນເນາະ. ອາເຮຍ ຈັດການ. ໃຈເຢັນ ໃຈເຢັນ ໃຈເຢັນ. ຮຽບຮ້ອຍເນາະ ເຮຍເທີຈັດໄປເລີຍເນາະ ບົດເພງໜຶ່ງ. ເຮຍ ຕອນທີ່ວ່າ ຕັ້ງແຕ່ທາງມີແຕ່ຂີ້ໄງຫັ້ນນະເຮຍ ມັນຖືກຊະບໍ່ເຮຍ? ເຮຍ ອ້າວ ຕັດແລ້ວເນາະ. ຮູ້ສຶກວ່າເຮຍເທີລາວຮ້ອງເພງບໍ່ຖືກເດ້ ປົກກະຕິທີ່ແບບວ່າ ຕັ້ງແຕ່ທາງມີແຕ່ຂີ້ໄກ່ເດ້ ຂີ້ໄງ່ຫຼືຂີ້ໄກ່ວະ? ຂໍຟັງເພງສາວຜູ້ໄທແດ່ ຂອງແຣັບອີສານເນາະ. ພໍລະ ເຮົາຊິມາແຈກກັນເລີຍເນາະ ແມວນຳໂຊກ ລາງວັນນີ້ກໍຄືແມວນຳໂຊກ. ຕຽມເດີ ລາງວັນນີ້ແມ່ນແມວນຳໂຊກເນາະ. ຕຽມ ຕຽມ ກະຕິກາກຳລັງຊິເວົ້າອອກໄປ. ລາງວັນແລກແມ່ນແມວນຳໂຊກເດີ. ໃຈເຢັນ ໃຈເຢັນ. ລາງວັນແລກແມ່ນແມວນຳໂຊກເນາະ ແມວນຳໂຊກ ລາງວັນນີ້ເລີຍ. ຜູ້ໃດທີ່ໂທມາຕອບຄຳຖາມ ໂທມາແລະຕອບຄຳຖາມຕາມເບີນີ້ເນາະ ຕ້ອງໄດ້ຕອບຄຳຖາມ. ຖ້າຕອບຄຳຖາມບໍ່ຖືກແມ່ນໃຫ້ສາຍອື່ນເນາະ ຕ້ອງມາຕອບຄຳຖາມ ຕ້ອງໂທມາຕອບຄຳຖາມ. ຜູ້ໃດທີ່ຕິດຕາມຫຼ້າກໍຊິຮູ້ເນາະວ່າ ແບບວ່າ ເອີ້ນຫຍັງວະ ຜູ້ໃດທີ່ຕິດຕາມຫຼ້າກໍຊິຮູ້ລາຍລະອຽດເລິກຊຶ້ງໜາບາງວ່າ ມີຫຍັງ ມີຫຍັງ ມີຫຍັງແດ່ເນາະ. ໂທມາເບີນີ້ເດີ ເຫັນຢູ່ບໍ່ເບີ? ຄັນບໍ່ເຫັນແຫຼະ ທີ່ກົດໃໝ່ໄດ້ນີ້ ເຫັນເບີຢູ່ບໍ່ເນາະ? ເຫັນຢູ່ບໍ່ເນາະ? ສາຍແລກທີ່ໂທເຂົ້າມາ ຕ້ອງຕອບຄຳຖາມ ຖ້າຕອບບໍ່ຖືກກະໃຫ້ສາຍໃໝ່ເນາະ ເພາະວ່າຖ້າເປັນ FC ຫຼ້າແທ້ໆເນາະ ເຂົາເຈົ້າຊິຮູ້ວ່າ ຖ້າເປັນ FC ຫຼ້າແທ້ໆ ເຂົາເຈົ້າຊິຮູ້ວ່າ ອີ່ຫຍັງເປັນຈັ່ງໃດຈັ່ງໃດເນາະ ກ່ຽວກັບໂຕຫຼ້າ ຕ້ອງຕອບຄຳຖາມຂອງຫຼ້າໄດ້ເນາະ. ເບີນີ້ ສາຍແລກຂອງເຮົາມາແລ້ວເນາະ ສາຍແລກຂອງເຮົາມາແລ້ວ ເບີ 0309510375 ເນາະ ເຮົາກໍຊິມາຮັບສາຍນຳກັນເລີຍ. ຮັລໂຫຼ ສະບາຍດີ. ຮັລໂຫຼ ເຈົ້າ ສະບາຍດີ. ໂດຍ ເອື້ອຍຫຼ້າລົບກວນມອດສຽງໃນອັນນ່າ ໃນໂທລະສັບລົງກ່ອນ ລົມທັງໂທລະສັບເລີຍ. ໂດຍ ມາຟັງຄຳຖາມກັນເລີຍເນາະ. ລາງວັນແມ່ນ ຂອງລາງວັນໂຕນີ້ແມ່ນແມວນຳໂຊກ. ຄັນສົມມຸດວ່າຄຸນນ້ອງຕອບຖືກ ຄຸນນ້ອງກໍໄດ້ຂອງລາງວັນ ຖ້າຕອບບໍ່ຖືກແມ່ນບໍ່ໄດ້ເນາະ ສະຫຼະສິດໃຫ້ສາຍຕໍ່ໄປ. ໂດຍ ຄຳຖາມມີຢູ່ວ່າ ສະບູທີ່ເອື້ອຍຫຼ້າຊິແຈກຊື່ຫຍັງ? ຮັລໂຫຼ ຮັລໂຫຼ ໄດ້ຍິນບໍ່ນໍ? ໂດຍ ສະບູທີ່ເອື້ອຍຫຼ້າຊິແຈກມີຊື່ວ່າແນວໃດ? ຕິກຕັອກ ຕິກຕັອກ. ຮັລໂຫຼ ຮັລໂຫຼ ໂດຍ ໂດຍ ໄດ້ຍິນບໍ່ນໍ? ຮັລໂຫຼ ຄືບໍ່ໄດ້ຍິນມິດເລີຍ. ໂດຍ ລົບກວນຕອບຄຳຖາມເລີຍເດີ. ຕັດໄປແລ້ວເນາະ ລຽບຮ້ອຍ. ເຮົາກະຊິມາເອົາສາຍໃໝ່ເນາະ ໂທເຂົ້າມາເລີຍເນາະ ຕາມເບີນີ້ເດີ ນີ້ເດີ ສະບູເນາະ. ຜູ້ໃດທີ່ຮູ້ຄຳຕອບກະໂທມາເນາະ ເພາະວ່າຕອນນີ້ຫຼ້າກຳລັງຈັບໂທລະສັບຢູ່ ຖືຖ້າພໍ່ແມ່ພີ່ນ້ອງໂທເຂົ້າມາເນາະ. ຜູ້ໃດທີ່ ສາຍຕໍ່ໄປໂທມາແລ້ວເນາະ 0305047433 ເນາະ ເຮົາກໍຊິມາຮັບນຳກັນເນາະ ສາຍຕໍ່ໄປເນາະ. ຮັລໂຫຼ ເຈົ້າ ສະບາຍດີ. ເຈົ້າ ອັນນີ້ໂທມາຕອບຄຳຖາມ ລາງວັນແລກເນາະ ແມ່ນແມວນຳໂຊກເນາະ ໜຶ່ງໂຕ. ເຈົ້າ. ໂດຍ ສະບູ ຄຳຖາມມີຢູ່ວ່າ ສະບູທີ່ວ່າຫຼ້າຊິແຈກມີຊື່ວ່າຫຍັງ? ແອວາ. LY plus. LY plus ໂອເຄ ຖືກຕ້ອງເນາະ. ອັນນີ້ເປັນຜູ້ໂຊກດີຂອງເຮົາຜູ້ທີໜຶ່ງ. ຊື່ຫຍັງເນາະ? ຊື່ກຸກກິກ. ຊື່ກຸກກິກເນາະ ສາວກຸກກິກເນາະ ສາວກຸກກິກ. ເບີໂທເທົ່າໃດກຸກກິກ? ອ່ານເລີຍ ກຳລັງຊິຈົດຕອນນີ້. 22051234. 22051234. ສາວກຸກກິກໄດ້ແມວນຳໂຊກນຳເຂົ້າຈາກຍີ່ປຸ່ນເດີ. ຢູ່ນະຄອນຫຼວງບໍ? ແມ່ນລະ ຢູ່ນະຄອນຫຼວງ. ນະຄອນຫຼວງເນາະ. ໂອເຄ ດຽວຫຼ້າຊິໂທຫາຕາມຫຼັງ. ມາຕໍ່ກັນເລີຍ ເພາະວ່າມື້ກີ້ນີ້ໄປເຮັດວຽກມາເນາະ. ແບບໃຈຊິຂາດຂະໜາດນະ ເວົ້າເລື່ອງອິນເຕີເນັດແບບ ໄມ່ໄຫວຈະເພລຍເດ້. ຫາກະກົດເຂົ້າມາ connection weak ອີກແລ້ວເດ້. ເອົາ ບໍ່ຢາກບັນລະຍາຍເລີຍ. ສຸມາໂທດຂ້າພະເຈົ້າໄດ້ ເພາະວ່າຕ້ອງໂທດອິນເຕີເນັດນະ. ຟ້າເອີຍ ໄດ້ໂປດສົ່ງສັນຍານມາແດ່ທອນ. ອິນເຕີເນັດເອີຍ ຂໍຄວາມກະລຸນາແບບເຫັນມົກເຫັນເຈີແດ່ເນາະ ແບບສົ່ງສັນຍານອິນເຕີເນັດມາທາງແບບດົງນາໂສກແດ່ ແບບເວົ້າແທ້ໃຈຊິຂາດແລ້ວ. ມາແລ້ວ ມາແລ້ວ ກະອິນເຕີເນັດ ກະບອກເລີຍວ່າອິນເຕີເນັດ ອິນເຕີເນັດເນາະ ມັນບໍ່ໄດ້ເປັນນຳຫຼ້າ ມັນເປັນນຳອິນເຕີເນັດ. ສະບາຍດີເອື້ອຍຫຼ້ານ້ອຍ. ສະບາຍດີຄືກັນເນາະ. ຫຼ້າກຳລັງກຣີດອາຍລາຍເນີຢູ່ເນາະ. ເຂົາເອີ້ນວ່າວິທີກຣີດອາຍລາຍເນີແບບນີ້ກໍຄືວ່າ inliner ເນາະ inliner. ແຕ່ງໜ້າແລ້ວກ່ອນເດີ ຈັ່ງຊິມາບອກວ່າເຮົາຊິຫຼິ້ນເກມແບບໃດດີເນາະ. ເຮົາຊິມາແຈກແມວນຳໂຊກໜຶ່ງໂຕເນາະ. ແຈກໃຫ້ສະເພາະຄົນທີ່ກຳລັງເບິ່ງວິດີໂອ ເບິ່ງຫຼ້າລີບວິດີໂອເທົ່ານັ້ນເນາະ ນະ. ແຕ່ເຮົາຊິມາບອກກະຕິກາຕາມຫຼັງວ່າອີ່ສັງອີ່ສັງເດີ. ໜ້າມົວ ໜ້າມົວບໍ່ໄດ້ເປັນນຳຫຼ້າເດີ ເປັນນຳອິນເຕີເນັດໃດ. ເປັນການຂຽນອາຍລາຍເນີທີ່ລຳບາກຂະໜາດ. ເຮົາຊິບໍ່ໄດ້ແຕ່ງໜ້າໃຫ້ມັນເປະໂອເວີແທ້ເອົາວ່າເນາະ ເພາະວ່າ ເຂົາເອີ້ນວ່າ make up everyday look ກໍຄືວ່າແຕ່ງໜ້າຢູ່ບ້ານອີ່ຫຍັງປະມານນັ້ນ. ຫຼັງຈາກທີ່ແຕ້ມອາຍລາຍເນີແລ້ວ ສັງເກດເບິ່ງຄວາມແຕກຕ່າງ ຕາຂ້າງຂວາຈະຄົມກວ່າຕາຂ້າງຊ້າຍເນາະ ແຕ່ວ່າຫຼ້າແຕ້ມແບບສະໄຕທີ່ແບບວ່າແຕ້ມທາງໃນ ແຕ້ມແຄ່ໃຫ້ມັນເປັນເສັ້ນບາງໆ ບໍ່ຈຳເປັນທີ່ຕ້ອງແຕ້ມແບບເສັ້ນແບບ ສ່ຳໂປຣຕີນ ຄືມີປີງຈັບຢູ່ຕາເຮົາເນາະ ອັນນະ ບໍ່ ບໍ່ ບໍ່. ລຳບາກກໍຢ່າຂຽນຊິເຈ ບອກແລ້ວເນາະ ລຳບາກກໍຕ້ອງຂຽນເນາະ ເພາະວ່າຄວາມງາມ ຄວາມງາມກໍຄືຄວາມອົດທົນເນາະ ຄວາມທົນຄືຄວາມສວຍ ຄວາມສວຍກໍຄືຄວາມງາມ ກໍຄືຄວາມງາມກໍຄືຄວາມທົນ ນັ້ນແຫຼະ ຄືອັນນັ້ນແຫຼະເນາະ. ເວົ້າໄປເວົ້າມາບາງທີກູກໍສັບສົນກູເອງໄດ໋. ເກີດມາເປັນລູກຜູ້ຍິງຢ່າຢຸດສວຍເນາະ ເພາະວ່າເປັນຫຍັງ ເກີດມາເປັນແມ່ຍິງ ຢ່າເຍອະເອັດໂຕເສີຍ ກະເທີຍມັນລະງາມກວ່າ ແນວນັ້ນລະບໍ ຈັ່ງຊິຖືກເນາະ. ເວົ້າຜູ້ໄທມີເກັ່ງ ແຕ່ໜ້າດ້ານເຍອະເວົ້າ ເປັນຜະເຫຼີ. ກິນເຂົ້າລະບໍ່ເອື້ອຍຫຼ້ານ້ອຍ? ກິນແລ້ວ ໝີ່ກ່ອງບັກໃຫຍ່ໝົດ ເມຍໄປຊື້ເຝີມາໃຫ້ ບໍ່ທັນໃຈ ເຈີອີຫຼ້າແກະໝີ່ຖອກນ້ຳແດກໃສ່ເນາະ ເຈັບແຊບ ເຈັບກະເພາະຍາວໆເນາະ. ວ່າໂຈໂຈ້ ໃຜກໍບ້າໆ ວ່າໂຈໂຈ້ ເຫັນວ່າຄອມເມັນເອື້ອຍຫຼ້າດຸຢູ່ໃດ໋ ບັດແລ້ວເອື້ອຍຫຼ້າຊິໄປແອັດເອົາດອກ ຖ້າມື້ໃດຄິດວ່າຈິງໃຈ. ບໍ່ໄດ້ຍິນເອື້ອຍຫຼ້າເວົ້າຊ້ຳ ເພາະວ່າອິນເຕີເນັດ connection weak ແບບ ບອກເລີຍວ່າເປັນການຖ່າຍທອດສົດທີ່ແບບລຳບາກລຳຍາກແສນເຂັນຂະໜາດເນາະ. ຮູ້ສຶກວ່າອິນເຕີເນັດຢູ່ບ້ານຫຼ້ານະຍັງໄວກວ່ານີ້ຊ້ຳ ບໍ່ຮູ້ມັນເປັນຫຍັງວະ. ມີຄົນມາຄອມເມັນວ່າ Nobody know what you are saying. ເປັນຫຍັງຊິບໍ່ມີຄົນຮູ້? ຄັນສົມມຸດວ່າເຂົາເຈົ້າບໍ່ເຂົ້າໃຈ ເຂົາເຈົ້າກະຊິຕອບໄດ້ຈັ່ງໃດແຫຼະເນາະ ວ່າຂ້າພະເຈົ້າເວົ້າອີ່ຫຍັງຢູ່ເນາະ. ກິນອີ່ສັງເດເອື້ອຍຫຼ້າ? ກິນໄມໂລແຊ່ແຂງເນາະ. ເຮົາຊິມາເບິ່ງນຳກັນ. ເບິ່ງທ່ານາງນອນແບບ ປ້າ ປ້າ ເບິ່ງຂີ້ກະເດືອນຕາຍແດດ ປ້າ ໜີບເຂົ້າ ເບິ່ງກົ້ນ ເບິ່ງກົ້ນ ເນາະ ບອກເລີຍອີບີ ມຶງມີຄວາມສຸກກວ່າກູຫຼາຍ ນອນຕີແບບນອນງະແບບແຜ່ແບບເປັ່ງປະກາຍລັດສະໝີຂອງແກຂະໜາດເນາະ ອີບີ ສຸດຍອດ. ບີ ເບິ່ງເຈົ້າຄືແບບມີຄວາມສຸກເນາະບີ ຕອບແບບບໍ່ຕ້ອງໃຊ້ເວລາຄິດເລີຍວ່າ ເພິ່ນວ່ານະ. ຂໍຄວາມກະລຸນານຳພໍ່ແມ່ພີ່ນ້ອງ ແລ້ວກະຂໍຄວາມຊ່ວຍເຫຼືອໃຫ້ແດ່ເນາະ ວ່າແຊຄລິບວິດີໂອນີ້ໃຫ້ແດ່ ເພາະວ່າຫຼ້າຢາກໃຫ້ພໍ່ແມ່ພີ່ນ້ອງຫຼາຍໆຄົນເຂົ້າມາຫຼິ້ນເກມນຳກັນ. ເຊິ່ງເກມເຮົາເປັນກະຕິກາແນວໃດ ດຽວຈັກໜ້ອຍຫຼ້າຊິມາບອກນຳຫຼັງ ຫຼັງຈາກທີ່ຫຼ້າລີລາແຕ່ງໜ້າແລ້ວ ແລະ ຫຼ້າຊິມາບອກເນາະ ວ່າເຮົາຊິແຈກພີເລີແດ່ເນາະ. ທີ່ບອກໄປແລ້ວວ່າແຈກວ່າອີ່ຫຍັງເກາະ ແຈກຫຍັງເກາະເຮີ້ຍ ສະບູແອລໄວท์ພລັສເນາະ ສະບູແອລໄວท์ພລັສໜຶ່ງກ້ອນ ເປັນມູນຄ່າ 250 ບາດ ມື້ນີ້ໜຶ່ງລາງວັນ ແລ້ວກະແມວນຳໂຊກນຳເຂົ້າຈາກປະເທດຍີ່ປຸ່ນເນາະ ແຕ່ວ່າມູນຄ່າສັນຫາບໍ່ໄດ້ ເພາະວ່າມັນບໍ່ມີຂາຍເນາະ ເປັນແມວນຳເຂົ້ານະຈ໊ະເນາະ. Can you say in English? ພາສາອັງກິດ ມັນນະ ອ່ານແລ້ວກໍແບບ ນະຈ໊ະ ມີເຢີເວົ້າເລີຍ. ຊິລອງເວົ້າຜູ້ໄທເບິ່ງເດີ. ແປກເນາະ ເປັນລູກສາວຜູ້ໄທ ເປັນຫຍັງຄືເວົ້າຜູ້ໄທບໍ່ຂອດ? ຫຼືວ່າຍ້ອນບໍ່ໄດ້ຢູ່ນຳພໍ່ນຳແມ່ຕິບໍ? ໂຕນັ້ນກໍໜ້າຊິມີສ່ວນເນາະ. ຈັ່ງໃດ ຫຼືວ່າຈັ່ງໃດເນາະ? ເອື້ອຍຫຼ້າແຕ່ງງານກັບອ້າຍບີແລ້ວຫວາ? ກຳລັງຊິແຕ່ງເນາະ ແຕ່ຢ່າເວົ້າໄປໃສຈຸຈຸ ຢ່າປາກດັງວ່າເອື້ອຍຫຼ້າກຳລັງຊິແຕ່ງຈຸຈຸ ຜູ້ບ່າວນ້ອຍຊິເສຍໃຈ. ຢ່າປາກ ຢ່າປາກ ເຂົາຊິຮູ້ເບິດວ່າເອື້ອຍຫຼ້າກຳລັງຊິແຕ່ງງານ ວ້າ ເຂົາຊິເສຍໃຈ. ທີ່ຈິງບໍ່ມີຜູ້ໃດເສຍໃຈນຳກູດອກ ກູມະໂນເອງກູເນາະ ກູເວົ້າໄປເອງ ອອກມາແລ້ວກໍຢາກຫົວນະ. Very nice you make up. ຂອບໃຈ. ສາວຜູ້ໄທເຈົ້າຄືງາມແທ້ເວີ ງາມຍ້ອນວ່າຜ່ານມາຫຼາຍເນາະ ເສຍເງິນຫຼາຍເນາະ ນຳໃບໜ້າເນາະ. ຖ້າບໍ່ເສຍເງິນກໍຄືຊິບໍ່ໄດ້ຂະໜາດນີ້ເນາະ ເພາະວ່າຕອນທີ່ອີ່ພໍ່ອີ່ແມ່ປັ້ນອອກມາ ໜ້າອີ່ຫຼ້າບໍ່ໄດ້ເປັນແບບນີ້. ວ່າຊິໄປຫາຮູບເກົ່າມາໃຫ້ເບິ່ງ ລືມຊ້ຳ ໂອ້ຍເນາະ. ເຫັນຮູບເກົ່າແລ້ວບອກເລີຍ ຕົກໃຈ ຂະໜາດອີ່ຫຼ້າກໍຍັງຕົກໃຈໂຕເອງ. ຮະ ເຮົາມາຮອດຈຸດນີ້ໄດ້ຈັ່ງໃດເນາະ? ຈຸດທີ່ສັງຄົມເກາະຕິດສະຖານະການຊີວິດອີ່ຫຼ້າຂະໜາດນີ້ ບໍ່ໄດ້ເກາະຕິດສະຖານະການແຕ່ຕອນທີ່ຜູ້ຂ້າເຂົ້າຫ້ອງນ້ຳໄປເບັ່ງ ໃຊ້ແບບວ່າ ນັ່ງສະມາທິແບບວ່າໃຊ້ລົມປານແບບ ກັບຕອນທີ່ອີ່ຫຼ້າຕຳກັນເທົ່ານັ້ນແຫຼະເນາະ ນະ. ເອົາແທ້ເດເນາະ ຊີວິດອີ່ຫຼ້າບໍ່ຄິດວ່າຊິມີຄົນຢາກຮູ້ຫຼາຍຂະໜາດນີ້ຫັ້ນນະ. ບໍ່ໄດ້ເວົ້າໃສ່ໃຜໃດ ບໍ່ໄດ້ສວບໃດເນາະ ຢ່າສູ່ຄິດແບບນັ້ນນະຈ໊ະ ບໍ່ໄດ້ສວບໃດ. You can speak English. ປ້າ ພາສາອັງກິດ ແມ່ນຜູ້ໃດສອນມຶງຫວາ? ຢ່າໂຫເດ້ເນາະ. ເບິ່ງທ່ານາງນອນນາງ ປ້າ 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 ແບບມີຄວາມສຸກນະ. ເອົາຂາໜຶ່ງກ່າຍຂຶ້ນມາແບບ ໂອ້ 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 ຕົກໃຈ ຕົກໃຈ ທຳທ່າຕົກໃຈ ຕໍແຫຼຈົກຕາອີບີ ກະຫຼີ່ ບໍ່ແມ່ນ ຫຼີ່ມິງບໍ່ແມ່ນກະຫຼີ່ເນາະ ເພາະວ່ານາງບໍ່ໄດ້ເງິນ. ປົກກະຕິຄັນແມ່ນແລ້ວຕ້ອງເອົາເງິນ ອັນນີ້ນາງບໍ່ໄດ້ເງິນ ສະແດງວ່ານາງບໍ່ແມ່ນ. ເຈົ້າແມ່ນຫຼືບໍ່ແມ່ນມິງ? ຮະ? ແມ່ນຫຼືບໍ່ແມ່ນ? ໃຫ້ຟຣີແມ່ນບໍ່? ມັນໜາເນາະ. ເຈົ້າບໍ່ໄດ້ແມ່ນກະຫຼີ່ເດ້ແມ່ນບໍ່? ເວົ້າແບບຫວຽດດູ. ຫວຽດ. ບໍ່ແມ່ນ ເວົ້າແບບສະໄຕຫວຽດຫັ້ນນະ. ດີມິງບອກວ່າ ດີມິງຫັ້ນບໍ່ແມ່ນກະດີເນາະ ດີມິງບອກວ່າ ດີມິງຫັ້ນໃຫ້ຟຣີເດ້. ອີບີນີ້ບໍ່ແມ່ນກະດີເລີຍ ອີມິງນີ້ໃຫ້ຟຣີໂດຍເນາະ. ໂພສທ່າ ໂອ້ ທ່ານາງບໍ່ເປະໆເດີມິນເອີຍ. ທ່ານາງນອນແບບວ່າ ນາງສະບາຍອຸລາກັບຊີວິດນາງ ນາງບໍ່ໄດ້ແຄໂລກ ບໍ່ໄດ້ແຄສື່ ແບບນາງແບບ ໃດ ເຮົາຢູ່ນຳກັນເນາະ ແຕ່ວ່າເຮົາຕ້ອງ ເຂົາເອີ້ນຫຍັງວະ ເບິ່ງຄວາມຮັກຄວາມແພງ ຄວາມເອົາໃຈໃສ່ເນາະ ເພາະວ່າຄວາມຮັກກໍຄືທີ່ຮູ້ກັນ ມັນບໍ່ແມ່ນແຄ່ຄວາມຮັກ ມັນຄືຄວາມເຂົ້າໃຈ ຄວາມເຂົ້າໃຈຫຼາຍກວ່າຄວາມຮັກເນາະ ແລະ ຖ້າເວົ້າເລື່ອງຜູ້ຍິງ ຜູ້ຍິງມັນກໍຕ້ອງຢາກໄດ້ຜູ້ຊາຍມາເປັນທີ່ເພິ່ງທາງໃຈຢູ່ແລ້ວ ທາງໃຈ ແລະກໍທາງກາຍ ເພາະວ່າຜູ້ຊາຍເປັນເພດຜູ້ເນາະ ມຶງກໍຕ້ອງດູແລເບິ່ງແຍງລ້ຽງເພດແມ່ ຖ້າມຶງບໍ່ມີປັນຍາລ້ຽງເພດແມ່ ມຶງຢ່າສູ່ໄດ້ຄິດຊິມີແຟນ ຫຼືວ່າສູ່ໄດ້ຄິດຊິເອົາເມຍ ມຶງຕ້ອງລ້ຽງພໍ່ລ້ຽງແມ່ ລ້ຽງຕົວເອງໃຫ້ລອດກ່ອນ ແລ້ວຈັ່ງຊິຄິດວ່າ ຊິມາເອົາເມຍ ຫຼືມີແຟນເນາະ ເພາະວ່າການທີ່ມີແຟນບໍ່ແມ່ນມຶງຊິໄປເກາະເຂົາກິນ ຄືມຶງຕ້ອງລ້ຽງເຂົາ ມຶງຕ້ອງທຳໃຈ ເພາະວ່າມຶງເກີດມາເປັນລູກຜູ້ຊາຍເນາະ ນະຈະ ມຶງມີໂຈຍ ມຶງຕ້ອງຮັບຜິດຊອບ. ໄອ້ທີ່ເວົ້ານີ້ບໍ່ແມ່ນເວົ້າໃສ່ເມຍໃດ ກໍແຄ່ວ່າອະທິບາຍໃຫ້ຟັງຫັ້ນນະ. ຄືລີມິງເນາະ ລີມິງກໍຄືຊິລ້ຽງຕົວເອງໄດ້ແຫຼະຕິ ນາງຈັ່ງຄິດຊິຢາກເອົາເມຍເນາະ ຄັນຊັ້ນນາງກໍຄືຊິແບບບໍ່ຄິດຕິເບາະເນາະ ກໍບໍ່ຮູ້ນຳນາງດອກ ຄວາມຄິດຂອງນາງ ອີ່ຫຼ້າກໍບໍ່ເຂົ້າໃຈເນາະ. ມີຄົນຖາມ ນາງແກ້ວຜາສຸກຖາມວ່າ ແຟນເຈົ້າໄປໃສເດ້ ນອນໂຄໂລຢູ່ນີ້ເດ້ ບໍ່ແມ່ນແຟນ ຍັງວ່າເມຍເນາະ. ເຮົາກະເສຍເວລາອັນມາກຫຍັງຫຼາຍຄວາມມາຫຼາຍພໍສົມຄວນແລ້ວເນາະ ແລະເຮົາກໍພໍແລ້ວ ເຮົາຊິບໍ່ແຕ່ງຫຼາຍ ເພາະວ່າການທີ່ເຮົາແຕ່ງໜ້າຫຼາຍ ມັນຊິເຮັດໃຫ້ໜ້າເຮົານີ້ເຖົ້າໄວໃນອີກແບບໜຶ່ງເນາະ. ຄວາມເຂົ້າໃຈສ່ວນໂຕເດີ ແຄ່ຄວາມເຂົ້າໃຈສ່ວນໂຕ ຂໍຄວາມກະລຸນາໃຫ້ເຂົ້າໃຈນຳກັນນະວ່າ ຄວາມເຂົ້າໃຈສ່ວນໂຕເນາະ ໜ້ອຍໜຶ່ງເນາະ ແຕ່ຕາເນາະ ແບບວ່າ ນະ ເດ້ ລຽບຮ້ອຍ ໃຕ້ຕາ ເທົ່ານີ້ແຫຼະ ໃຕ້ຕາ ເບິ່ງໜັງໜ້າອັນໃກ້ໆ ເບົາໜ້າອີ່ຫຼ້າ ບໍ່ຕ້ອງຕົກໃຈຫຼາຍເດີ ອັນນີ້ຄືເງົາໜ້າຮາກຖານແທ້ຈິງເນາະ. ສີສົບ ສີສົບບໍ່ມີ ໂອ້ຍ ສີສົບບໍ່ມີ ເຮັດຈັ່ງໃດເນາະ ຊິຂໍລີມິງກໍຄືວ່າແຫຼະ. ສີສົບຂອງຫຍັງ 3CE ເນາະ ພາສາອັງກິດແປວ່າ 3CE ເນາະ. ສະບາຍດີ ຕາຊື່ໆ ບອກວ່າສະບາຍດີ ສະບາຍດີຫຍັງຕາ ຮະ ສະບາຍດີແຕ່ເບິດມື້ເບິດເວັນ ແນວໃດເນາະ. ບາງຄົນບອກວ່າກະຊອກຊ່ອຍກັນ ແມ່ນ ກະຊອກຊ່ອຍກັນ ກະຊອກຊ່ອຍກັນນີ້ກະຄືມັນເປັນ ເຂົາເອີ້ນຫຍັງວະ ພື້ນຖານຊີວິດແບບໃໝ່ນະ ກໍຄືຊອກຊ່ອຍກັນ ແຕ່ວ່າຜູ້ຍິງທຸກຄົນສ່ວນຫຼາຍເຂົາເຈົ້າກໍຕ້ອງຫວັງເພິ່ງຜູ້ຊາຍ ຄືຫຼ້າ ຖາມວ່າຊອກຊ່ອຍກັນບໍ່ ທຸກມື້ນີ້ກໍຊອກຊ່ອຍກັນ ແຕ່ວ່າໃນຄວາມເປັນຈິງແລ້ວ ຜູ້ຊາຍກໍຕ້ອງຮັບຜິດຊອບໜ້າທີ່ຫຼາຍກວ່າຜູ້ຍິງ ເພາະວ່າເຈົ້າເກີດມາເຈົ້າມີໂຈຍ ເຂົ້າໃຈບໍ່ ເຈົ້າມີໂຈຍເນາະ ເຈົ້າຕ້ອງຮູ້ວ່າເຈົ້າເປັນຫົວໜ້າຄອບຄົວ ຄຳວ່າຫົວໜ້າ ເຈົ້າຕ້ອງເບິ່ງແຍງດູແລທຸກສິ່ງທຸກຢ່າງ ສາລະພັດສາລະເພຢູ່ໃນຄອບຄົວເນາະ ເຖິງວ່າຜູ້ຍິງຊິມີສ່ວນຮ່ວມໃນຄວາມຮັບຜິດຊອບຕົວນັ້ນກໍຢ່າ ແຕ່ເຈົ້າກໍຕ້ອງຮູ້ວ່າພາລະໜ້າທີ່ຂອງເຈົ້າມັນໜັກ ເພາະວ່າເຈົ້າຄືຫົວໜ້າຄອບຄົວ ຄັນຊັ້ນແລ້ວເຈົ້າກໍຕ້ອງໃຫ້ຜູ້ຍິງເປັນຫົວໜ້າຄອບຄົວ ຖ້າຢາກໃຫ້ຜູ້ຍິງຮັບຜິດຊອບຫຼາຍກວ່າເຈົ້າເນາະ ແບບນັ້ນແຫຼະທີ່ຢາກເວົ້າເນາະ ວ່າຊັ້ນຊະ. ຊິໄປໃສນະເອື້ອຍ? ບໍ່ໄດ້ໄປໃສ. ຕາບອກວ່າພັກຟຣີເດີ ພັກຫຍັງຕາ? ຊິໄປນອນບ້ານພັກອີ່ແມ່ບໍ? ໄປໂລດ. ຄິ້ວເອື້ອຍລະນ້ອຍງາມ ຢາກໄດ້ ເອື້ອຍລະກະສັກຄິ້ວໃດ ເອື້ອຍລະສັກຄິ້ວຫົກມິຕິເນາະ. ແຕ່ງໜ້າແລ້ວໆ ແຕ່ວ່າຂໍໃສ່ລິບ 3CE ທາງໃນເນາະ ເພາະວ່າລິບຕົວນີ້ຮູ້ສຶກວ່າເວລາໃສ່ແລ້ວມັນຕິດທົນ. ເວລາຊື້ສີສົບເທົ່າໃດ? ໄປໃສບີ? ບີເອີຍ ສີສົບຫຼ້າ ບໍ່ຈື່ລາຄາເວີຍ ຄືວ່າບໍ່ເກີນ 750 ນີ້ແຫຼະ. ບີຊິໄປໃສ? ອ້າວ ຄືເອີ້ນດາວຊະ. ອ້າຍມິງຊິໄປເບິ່ງເຄເບິນໃຫ້ຫຼານ ເພາະວ່າຫຼານຢູ່ນອກບໍ່ມີເຄເບິນເບິ່ງເນາະ ເພາະວ່າມີເຄເບິນແຕ່ໃນຫ້ອງຫຼ້າ. ຫຼ້າບໍ່ຍອມຊື້ເຄເບິນມາໃສ່ໂທລະທັດ ຍ້ອນຫຍັງ? ບໍ່ໃຫ້ຫຼານສາວມັນເບິ່ງໂທລະທັດຫຼາຍ ຢ້ານມັນຕິດ ມັນຊິເສຍນິໄສເນາະ. ເຮົາຕ້ອງສອນຫຼານໄປໃນໂຕເນາະ. ຜົວຕ້ອງຫາລ້ຽງເມຍ ຖືກຕ້ອງ. ຄັນສົມມຸດຜົວບໍ່ຫາລ້ຽງເມຍກະບໍ່ຕ້ອງເອົາເມຍ. ມິງບອກວ່າໃຫ້ເມຍຮ້າງລ້ຽງຜົວວ່າ. ແມ່ນແຫຼະບີ ມຶງເປັນເມຍກູ ມຶງຕ້ອງລ້ຽງໄດ໋ ລ້ຽງເມຍໄດ໋ເນາະ. ເຮັດປາກເຊັກຊີ ອາຕາ ໂອ້ຍ ຢາກຫົວເດເນາະ. ກາບນຳພໍ່ແມ່ພີ່ນ້ອງເນາະ ລົບກວນພໍ່ແມ່ພີ່ນ້ອງຊ່ອຍແຊຄລິບນີ້ໃຫ້ແດ່ເນາະ. ລາງວັນແລກ ຫຼ້າຊິແຈກ ໃສ່ແຫຼະເນາະ ແມວນຳໂຊກໜຶ່ງໂຕ ນຳເຂົ້າຈາກຍີ່ປຸ່ນເນາະ. ຫຼ້າຊິແຈກ ຮອດ 1000 ວິວເວີຕອນໃດ ແລະ ຫຼ້າຈັ່ງຊິແຈກແມວນຳໂຊກເນາະ. ລົບກວນພໍ່ແມ່ພີ່ນ້ອງແຊຄລິບນີ້ໃຫ້ຫຼ້າແດ່ເດີ ໃຫ້ພໍ່ແມ່ພີ່ນ້ອງເຂົ້າມາຫຼິ້ນເກມນຳກັນຫຼາຍໆຄົນເນາະ. ຖ້າຮອດ 1000 ວິວເວີປຶບ ຫຼ້າຊິແຈກແມວນຳໂຊກທັນທີໜຶ່ງໂຕນະຈາ. ກວັກເຂົ້າມາ ເຂົ້າມາ. ແມວນຳໂຊກນີ້ກໍຄືຈັ່ງໃດ? ນຳໂຊກກໍຄືເຮັງໆ ໝານໆ ໂຊກໝານລ່ຳລວຍ.